ນິທານມ່ວນໆໄວ້ໃນຄລິບດຽວ ສີ່ເລື່ອງ ຄື ໜຶ່ງ ຄວາມຝັນກັບຄວາມເປັນຈິງ, ສອງ ເລື່ອງຜີແມ່ໝ້າຍ, ສາມ ເລື່ອງຄາດຊິທຸກບໍ່ຮ່ອນມີ, ສີ່ ເລື່ອງຜົວແກ້ວເມຍທິບ ຜົວຫຍິບເມຍແຊວ. ເຊິ່ງຈະເປັນແນວໃດນັ້ນ ພວກເຮົາໄປຮັບຊົມພ້ອມກັນເລີຍ. ຊ່ອງພິໄຊເລື່ອງເລົ່າ 97 ເປັນຊ່ອງເລົ່າເລື່ອງ ເລົ່ານິທານ ນິຍາຍສຽງ. ພູມໃຈສະເໜີ ນິທານພື້ນບ້ານ ເລື່ອງຄວາມຝັນກັບຄວາມເປັນຈິງ. ແຕ່ປາງກ່ອນເຫິງນານມາແລ້ວ, ປາງທີ່ຟ້າຍັງຢ່ອນເທິງດິນ, ປາງທີ່ພະຍາອິນພະຍາແຖນເພິ່ນເປັນຜູ້ປັ້ນຫຼໍ່ທັງຄົນ ແລະ ສັດ, ລວມໄປເຖິງພືດພັນທັນຍາຫານນານາຊະນິດບົນໂລກ ກໍລ້ວນແລ້ວແຕ່ແມ່ນເພິ່ນເປັນຜູ້ປັ້ນສ້າງຂຶ້ນມາທັງໝົດ. ຖ້າຫາກບໍ່ມີພະຍາແຖນເພິ່ນເປັນຜູ້ປັ້ນຫຼໍ່ ແລະ ສ້າງຂຶ້ນມາ, ຄົງບໍ່ມີສິ່ງຕ່າງໆຢູ່ບົນໂລກມະນຸດຂອງເຮົາແບບທຸກວັນນີ້ແທ້ແລ້ວ. ເມື່ອກ່ອນຕອນທີ່ໂລກເມືອງລຸ່ມເຮົາຍັງບໍ່ທັນມີສິ່ງທີ່ມີຊີວິດອາໄສຢູ່, ພະຍາແຖນເພິ່ນຈຶ່ງປັ້ນຫຼໍ່ ແລະ ສ້າງທຸກຢ່າງຂຶ້ນມາ, ແລ້ວເສກໃຫ້ສາມາດເຄື່ອນໄຫວໄປມາໄດ້. ຈາກນັ້ນເພິ່ນຈຶ່ງສົ່ງລົງມາອາໄສຢູ່ໂລກເມືອງລຸ່ມ ແລະ ເພິ່ນໄດ້ສັ່ງຄວາມເອົາໄວ້ວ່າ, ພວກສູທັງຫຼາຍຈົ່ງຟັງເອົາໄວ້, ຫຼັງຈາກລົງໄປເມືອງລຸ່ມແລ້ວ, ໃຫ້ພວກສູປຸກບ້ານແປງເຮືອນ, ເຮັດຮັງເຮັດຮູຢູ່ເດີ້, ໃຫ້ສູດູທາງທຳມາຫາກິນ, ທາງໃຜທາງມັນ, ຢ່າໄດ້ບຽດບຽນເຊິ່ງກັນແລະກັນ, ໃຫ້ຫາກິນດ້ວຍຄວາມຊື່ສັດ, ຢ່າໄດ້ຄົດໂກງກັນ. ຂໍ້ທີ່ສຳຄັນແມ່ນ ຖ້າຫາກໃຜຝັນອັນໃດກໍໃຫ້ໄດ້ເປັນຈິງດັ່ງຄວາມຝັນນັ້ນເດີ້. ເມື່ອພະຍາແຖນສັ່ງແລ້ວ, ບັນດາສັດສາວາສິ່ງທັງຫຼາຍ ຕ່າງກໍພາກັນທະຍອຍລົງມາຍັງໂລກເມືອງລຸ່ມ, ແລ້ວກໍພາກັນທຳມາຫາກິນດ້ວຍຄວາມຊື່ສັດບໍລິສຸດ, ບໍ່ບຽດບຽນກັນ. ຄົນ ແລະ ສັດຕ່າງໆກໍຫາຢູ່ຫາກິນຕາມຊາດຕະຍານຂອງໃຜມັນ. ຄົນເຮົາກໍປຸກບ້ານແປງເຮືອນຢູ່, ສ່ວນນົກໜູປູຈີ່ກໍພາກັນເຮັດຮັງເຮັດຮູຢູ່ໃນດິນ ຫຼື ໂກນໄມ້. ຕອນນັ້ນພວກສັດທັງຫຼາຍກໍໄດ້ຢູ່ຮ່ວມກັນຢ່າງມີຄວາມສຸກ ແລະ ສະຫງົບດີ, ເພາະປະຕິບັດຕາມຄຳສັ່ງຂອງພະຍາແຖນຢ່າງເຄັ່ງຄັດ. ໃຜຝັນອັນໃດເມື່ອຕື່ນຂຶ້ນມາ ກໍຈະໄດ້ຕາມຄວາມຝັນນັ້ນໂລດ. ເຮັດໃຫ້ໂລກເມືອງລຸ່ມເຮົາມີແຕ່ຄວາມສຸກ, ອຸດົມສົມບູນໄປດ້ວຍພືດພັນທັນຍາຫານຕ່າງໆຢ່າງຫຼວງຫຼາຍ, ບໍ່ເຄີຍອຶດ, ບໍ່ເຄີຍຫິວ. ຄົນເຮົາກໍມີແຕ່ຄວາມຊື່ສັດຈິງໃຈອີ່ຫຼີ. ຄັນວ່າໄປນາ ກໍໄປເຮັດແຕ່ວຽກນາຈົນໝົດມື້ຈຶ່ງກັບ. ຄັນວ່າໄປໄຮ່ ກໍເຮັດແຕ່ວຽກໄຮ່ຈົນແລ້ວຈຶ່ງເມືອເຮືອນ. ຄັນວ່າໄປຫາປາ ກໍເອົາແຕ່ປາ, ເຫັນປູ, ເຫັນກົບ, ເຫັນຂຽດ ຫຼື ສິ່ງອື່ນໆຂວາງໜ້າກໍບໍ່ເອົາເດັດຂາດ. ຢູ່ມາມື້ໜຶ່ງ, ເສືອໂຄ່ງເຖົ້າຜູ້ຕາຟາງບໍ່ຄ່ອຍເຫັນຮຸ່ງໂຕໜຶ່ງ. ມັນອອກຊອກຫາອາຫານຕັ້ງແຕ່ເຊົ້າຈົນຄ່ຳ, ແຕ່ກໍບໍ່ໄດ້ກິນຫຍັງຈັກຢ່າງເລີຍ, ຍ້ອນຕາບໍ່ເຫັນຮຸ່ງ. ມັນອຶດຫິວແບບນັ້ນຢູ່ຫຼາຍມື້ຫຼາຍຄືນ. ເມື່ອເປັນແນວນັ້ນ, ເສືອໂຄ່ງກໍຫາວິທີເພື່ອຈະກິນຊີ້ນຄົນເປັນອາຫານ, ຈຶ່ງອອກອຸບາຍຕົວະວ່າໄດ້ຝັນກິນຄົນ, ແລ້ວກໍເຂົ້າໄປບອກກັບມະນຸດຜູ້ໜຶ່ງວ່າ, ເມື່ອຄືນນີ້ຂ້ອຍຝັນວ່າໄດ້ກິນຊີ້ນຂອງເຈົ້າຢ່າງແຊບນົວຫຼາຍ, ເຈົ້າຈົ່ງໃຫ້ຂ້ອຍກິນຕາມຄວາມຝັນນັ້ນຊະ. ເມື່ອຄົນໄດ້ຍິນແນວນັ້ນ ກໍຕົກໃຈຢ້ານຈົນຕົວສັ່ນ ແລະ ເວົ້າຂຶ້ນວ່າ, ໂອ້ຍ ເສືອເອີຍ, ເຈົ້າຄືຊ່າງຝັນເຫາະຮ້າຍແນວບໍ່ດີແບບນັ້ນແທ້. ມັນບໍ່ແມ່ນແນວແລ້ວຈັ່ງຊີ້ນະ. ຂ້ອຍບໍ່ຍອມໃຫ້ເຈົ້າກິນດອກ. ເຖິງຄົນຈະເວົ້າແນວໃດກໍຕາມ, ເສືອກໍຍັງຢືນຢັນວ່າຕົນເອງໄດ້ຝັນແບບນັ້ນແທ້ໆ ແລະ ຈະກິນໃຫ້ໄດ້. ທັງສອງຖຽງກັນໄປຖຽງກັນມາ, ໃຜກໍບໍ່ຍອມໃຜ. ເມື່ອເປັນແນວນັ້ນ, ຄົນຈຶ່ງເວົ້າຂຶ້ນວ່າ, ທ່ານເສືອຜູ້ສະຫງ່າງາມເອີຍ, ແນວໃດກໍຈະກິນແທ້ໆ, ກໍຂໍເລື່ອນໄປອີກ 7 ວັນກ່ອນ, ເພື່ອຂ້ານ້ອຍຈະໄດ້ໄປຄອບລູກຄອບເມຍ, ລາພໍ່ແມ່ພີ່ນ້ອງທັງໝົດສາກ່ອນ, ແລ້ວຈຶ່ງຄ່ອຍມາໃຫ້ທ່ານກິນຕາມຄວາມຝັນໄດ້ບໍ່? ເສືອກໍຕົກລົງເລື່ອນໃຫ້ຕາມທີ່ຄົນຮ້ອງຂໍ. ກ່ອນຈາກກັນ, ມັນໄດ້ເວົ້າຂຶ້ນວ່າ, ອີກ 7 ວັນຂ້ອຍຈະມາຖ້າກິນເຈົ້າຢູ່ບ່ອນເກົ່ານີ້ເດີ. ແລ້ວມັນກໍກະໂດດໜີຫາຍໄປ. ນັບຕັ້ງແຕ່ມື້ນັ້ນຜ່ານມາຈົນຮອດມື້ທີຫົກ, ຊາຍຄົນນັ້ນກໍບໍ່ຮູ້ຈະເຮັດຈັ່ງໃດດີ, ໄດ້ແຕ່ນັ່ງໂສກເສົ້າງ່ວມເຫງົາ, ບໍ່ຫຼັບບໍ່ນອນ, ບໍ່ກິນເຂົ້າກິນນ້ຳ, ຈົນຮ່າງກາຍຈ່ອຍຜອມ. ເພາະຄິດອຸກໃຈຢູ່ຕະຫຼອດເວລາວ່າ, ແນວໃດມື້ອື່ນກູກໍຕ້ອງຕາຍກາຍເປັນອາຫານໃຫ້ເສືອແນ່ນອນ. ໃນຂະນະທີ່ກຳລັງນັ່ງເສົ້າຢູ່ນັ້ນ, ກໍມີຄັນຄາກໂຕໜຶ່ງຜ່ານມາເຫັນຈຶ່ງເອີ່ຍຖາມຂຶ້ນມາວ່າ, ທ່ານມະນຸດຜູ້ປະເສີດເອີຍ, ເປັນຫຍັງເຈົ້າຄືມານັ່ງໂສກເສົ້າງ່ວມເຫງົາຢູ່ແບບນີ້ແທ້? ຄົນກໍເລົ່າເລື່ອງລາວທັງໝົດໃຫ້ຟັງ. ເມື່ອຄັນຄາກຮູ້ແນວນັ້ນ ກໍເວົ້າອອກມາວ່າ, ຂ້ອຍຊິອາສາຊ່ວຍເຈົ້າເອງ. ອັນເລື່ອງສ່ຳນັ້ນຊື່ໆ ເຈົ້າບໍ່ຕ້ອງຄິດຍາກອີ່ຫຍັງດອກ. ເສືອມັນຝັນວ່າໄດ້ກິນຊີ້ນຄົນແມ່ນບໍ່? ມື້ອື່ນໄປພົບມັນກໍໃຫ້ເຈົ້າບອກມັນວ່າ ໄດ້ຝັນກິນຊີ້ນເສືອຄືກັນເດີ. ຮຸ່ງເຊົ້າມາກໍຄົບວັນຖ້ວນເຈັດພໍດີ. ເສືອກໍມາຕາມນັດໝາຍ ແລະ ເວົ້າຂຶ້ນວ່າ, ເຈົ້າຈົ່ງມາເປັນອາຫານຂອງຂ້ອຍຕາມສັນຍາກັນໄວ້ນັ້ນດ້ວຍເທີ້ນ. ແລ້ວມັນກໍກຽມຈະກະໂດດຄຸບກິນຄົນດັ່ງທີ່ມັນຄາດເອົາໄວ້. ແຕ່ຄົນກໍເວົ້າສວນກັບໄປທັນທີວ່າ, ດຽວກ່ອນ, ດຽວກ່ອນທ່ານເອີຍ, ຢ່າຟ້າວກິນເທື່ອ. ເສືອກໍຢຸດຟັງແລ້ວຕອບກັບດ້ວຍຄວາມໂມໂຫຫິວວ່າ, ແມ່ນຫຍັງຂອງມຶງອີກ? ຕົກລົງມຶງຊິໃຫ້ກູກິນຕາມຄວາມຝັນຂອງກູແທ້ແມ່ນບໍ່ນີ້? ຊາຍຄົນນັ້ນກໍຕອບໄປວ່າ, ໃຈເຢັນໆ, ໃຈເຢັນໆ. ຂ້ອຍມີເລື່ອງຊິບອກວ່າ, ມື້ຄືນນີ້ຂ້ອຍກໍຝັນວ່າໄດ້ກິນຊີ້ນເຈົ້າຄືກັນ. ໃຫ້ເຈົ້າຈົ່ງມາເປັນອາຫານຂອງຂ້ອຍຊະ. ເມື່ອເສືອໄດ້ຍິນແນວນັ້ນກໍຕົກໃຈແລ້ວຕອບໄປວ່າ, ແຕ່ຂ້ອຍຝັນກ່ອນເດ້ລະ, ເຈົ້າຈົ່ງໃຫ້ຂ້ອຍກິນກ່ອນ. ຄົນກໍຕອບວ່າ, ບໍ່ໄດ້, ຂ້ອຍຕ້ອງກິນເຈົ້າກ່ອນ. ທັງສອງຖຽງກັນໄປຖຽງກັນມາແບບນັ້ນຢູ່ດົນເຕີບ. ໃນຂະນະນັ້ນກໍມີຄັນຄາກໂຕໜຶ່ງກະໂດດຂຶ້ນມາ ແລ້ວເວົ້າວ່າ, ຢຸດກ່ອນ, ຢຸດກ່ອນພວກທ່ານເອີຍ, ບໍ່ຕ້ອງຖຽງກັນ. ຂ້ອຍວ່າທາງທີ່ດີພວກເຮົາຄວນໄປໃຫ້ພະຍາແຖນເພິ່ນຕັດສິນຈະດີກວ່າ ວ່າໃຜຜິດໃຜຖືກກັນແທ້. ເສືອກັບຄົນກໍເຫັນດີຕາມທີ່ຄັນຄາກເວົ້າ, ຈຶ່ງພາກັນໄປພົບພະຍາແຖນ, ເຊິ່ງເປັນຜູ້ສ້າງຕັ້ງກົດລະບຽບນີ້ອອກມາ. ເມື່ອຂຶ້ນມາຮອດ, ພະຍາແຖນກໍຖາມວ່າ, ແມ່ນພວກສູມີເຫດຮ້ອນອັນໃດຈຶ່ງຂຶ້ນມາຫາກູ? ມີຫຍັງກໍຈົ່ງເລົ່າມາ. ເສືອເຖົ້າກໍຟ້າວເວົ້າຂຶ້ນວ່າ, ຂ້ານ້ອຍຝັນວ່າໄດ້ກິນຊີ້ນຄົນ, ແຕ່ມັນບໍ່ຍອມໃຫ້ກິນຕາມຄວາມຝັນ, ຈະເຮັດແນວໃດດີ? ຂໍໃຫ້ທ່ານຈົ່ງຕັດສິນໃຫ້ພວກເຮົາແດ່ທ້ອນ. ເມື່ອພະຍາແຖນໄດ້ຟັງກໍຮ້າຍໃສ່ຄົນວ່າ, ເປັນຫຍັງມຶງຄືບໍ່ໃຫ້ເສືອກິນຕາມຄວາມຝັນ? ມັນເປັນກົດຂອງກູຕັ້ງໄວ້ແລ້ວ, ມຶງຕ້ອງປະຕິບັດຕາມ. ຄົນກໍຕອບກັບໂດຍທັນທີ, ຂ້ານ້ອຍກໍຝັນວ່າໄດ້ກິນຊີ້ນເສືອຄືກັນເດ້ທ່ານເອີຍ, ແຕ່ມັນກໍບໍ່ຍອມໃຫ້ກິນເຊັ່ນກັນ, ຈະເຮັດຈັ່ງໃດລະ? ເມື່ອເປັນແນວນັ້ນ, ພະຍາແຖນກໍຖາມຕໍ່ໄປວ່າ, ແລ້ວແມ່ນໃຜເປັນຜູ້ຝັນກ່ອນຝັນລຸນ? ຈົ່ງບອກກູມາຕາມຄວາມຈິງ. ເສືອກໍຕອບວ່າຕົນເອງເປັນຜູ້ຝັນກ່ອນ. ດັ່ງນັ້ນ, ພະຍາແຖນກໍຕັດສິນໃຫ້ເສືອກິນຄົນຕາມລະບຽບທີ່ຕັ້ງເອົາໄວ້. ໃນຂະນະນັ້ນເອງ, ຄັນຄາກກໍເວົ້າດອດຂຶ້ນມາໃສ່ວ່າ, ຂໍກ່ອນ, ຂໍກ່ອນ, ທ່ານພະຍາຜູ້ປະເສີດເອີຍ, ກ່ອນຈະຕັດສິນໃຫ້ເສືອກິນຄົນນັ້ນ, ຂ້ານ້ອຍກໍມີແນວມາບອກທ່ານເຊັ່ນກັນ. ພະຍາແຖນກໍຕອບວ່າ, ເອີ, ເອີ, ມຶງມີຫຍັງຈົ່ງຮີບຟ້າວບອກກູມາ. ຄັນຄາກກໍເວົ້າວ່າ, ຂ້ານ້ອຍຝັນກ່ອນເສືອຕັ້ງສາມມື້. ຝັນວ່າໄດ້ກິນຕັບກິນໄຕ, ກິນເຄື່ອງໃນໃສ່ພຸງຂອງພະຍາແຖນຜູ້ປະເສີດນີ້ແລ້ວ, ຂໍໃຫ້ທ່ານອະນຸຍາດໃຫ້ຂ້ານ້ອຍໄດ້ກິນຕາມຄວາມຝັນນັ້ນກ່ອນຈະໄດ້ບໍ່? ແລ້ວຄ່ອຍໃຫ້ເສືອກິນຄົນຕາມຫຼັງ. ເມື່ອພະຍາແຖນໄດ້ຟັງຄັນຄາກເວົ້າແນວນັ້ນກໍຕົກສະເຫງົ້ຢູ່ຄາວໜຶ່ງ, ຄິດຢູ່ດົນເຕີບ, ແລ້ວກໍເວົ້າຂຶ້ນວ່າ, ເອີ, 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 ຢ່າສາ, ໃຫ້ມັນແລ້ວກັນໄປສາ. ເລື່ອງນີ້ກູຊິຖືວ່າມັນບໍ່ເຄີຍເກີດຂຶ້ນກໍແລ້ວກັນ. ກູຈະອອກກົດໃຫ້ສູໃໝ່. ນັບຕັ້ງແຕ່ມື້ນີ້ເປັນຕົ້ນໄປ, ໃຜຝັນອັນໃດກໍຢ່າໃຫ້ໄດ້ສົມດັ່ງຫວັງ. ຝັນແລ້ວກໍໃຫ້ມັນແລ້ວໄປ, ໃຫ້ເປັນພຽງຄວາມຝັນນັ້ນກໍພໍ, ຢ່າໃຫ້ມັນເປັນຈິງ. ໃຜຢາກເຮັດຫຍັງກໍເຮັດຕາມຄວາມພໍໃຈຂອງສູຊະ. ມີບັນຫາກໍຢ່າໄດ້ມາລົບກວນກູອີກ. ພວກສູຈົ່ງລົງໄປດຽວນີ້, ກູຈະພັກຜ່ອນ. ເວົ້າແລ້ວ ພະຍາແຖນກໍໜີຫາຍໄປ. ນັບຕັ້ງແຕ່ນັ້ນມາ, ໃຜຝັນອັນໃດກໍບໍ່ໄດ້ຕາມຄວາມຝັນຈັກຢ່າງຄືດັ່ງແຕ່ກ່ອນ ແລະ ສັດສາວາສິ່ງທັງຫຼາຍກໍມີແຕ່ບຽດບຽນເຊິ່ງກັນແລະກັນ. ສັດໃຫຍ່ກໍກິນສັດນ້ອຍ, ໂຕໃດແຂງແຮງກວ່າກໍເອົາຊະນະໂຕທີ່ອ່ອນແອ. ຜູ້ຄົນກໍໂລບມາກໂລພາ, ຫາເລາະບັງບຽດ, ມັກເອົາລັດເອົາປຽບ, ຕໍ່ສູ້ກັນທັງຄົນແລະສັດ. ໃຜດີໃຜໄດ້, ວ່າໄປໄຮ່ກໍຊວດລວດໄປຮອດນາ, ວ່າໄປຫາປາກໍຊວດລວດໄປເກັບຜັກຫັກໜໍ່. ຍັງບໍ່ພໍ, ເຫັນສັດໂຕໃດຂວາງໜ້າກໍຈັບມາກິນຈົນລຽບບໍ່ໃຫ້ເຫຼືອ. ໄປຊອກລ່າເນື້ອໃຫ້ໄດ້ພໍຢູ່ພໍກິນ, ກໍເອົາຈົນວ່າມຸດວ່າມ້ວຍ, ປາກບໍ່ເຄີຍຕົງກັບໃຈ, ບໍ່ມີຄວາມຊື່ສັດຄືດັ່ງແຕ່ກ່ອນຈົນເຖິງທຸກວັນນີ້. ນິທານເລື່ອງນີ້ເປັນຄະຕິເຕືອນໃຈໃຫ້ຄົນທັງຫຼາຍ, ຕັ້ງແຕ່ປູ່ຍ່າຕາຍາຍຈົນຮອດຊົ່ວລູກຊົ່ວຫຼານ, ໃຫ້ມີຄວາມຊື່ສັດບໍລິສຸດ, ບໍ່ຄົດໂກງ ຫຼື ບຽດບຽນຄົນອື່ນ. ຈົ່ງຢູ່ຮ່ວມກັນດ້ວຍຄວາມຈິງໃຈ, ໂລກຂອງເຮົາຈຶ່ງໜ້າຢູ່ ແລະ ສະຫງົບສຸກແທ້ແລ້ວທ່ານເອີຍ. ພູມໃຈສະເໜີ ນິທານພື້ນບ້ານ ເລື່ອງ ຜີແມ່ໝ້າຍ. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ແຕ່ປາງກ່ອນກີ້ ຍັງມີຊາຍກຳພ້າຍາກຈົນຄົນໜຶ່ງ ຊື່ທ້າວຈຽງ. ລາວອາໄສຫາເລາະຂໍເຂົ້ານຳຊາວບ້ານກິນໄປວັນໆ. ບາງມື້ຖືກຄົນໃຈດີກໍໄດ້ກິນ, ບາງມື້ຖືກຄົນໃຈຮ້າຍເຂົາກໍໄລ່ໜີ, ພ້ອມທັງປ້ອຍດ່າວ່າບັກຂີ້ທຸກຂີ້ຍາກ, ຕີນມືກໍມີຄືບໍ່ໄປຊອກແນວເຮັດແນວຫາກິນເອງ. ລາວຖືກດ່າແບບນັ້ນຢູ່ເກືອບທຸກໆມື້. ຈົນເວລາຜ່ານໄປຫຼາຍປີ, ທ້າວຈຽງກໍໃຫຍ່ເປັນບ່າວ, ສົ້ງເສື້ອຊິນຸ່ງງາມໆຄືເພິ່ນກໍບໍ່ມີ, ໄດ້ແຕ່ນຸ່ງເຄື່ອງຂາດໆທີ່ຊາວບ້ານຜູ້ໃຈດີມາທານໃຫ້. ຢູ່ມາມື້ໜຶ່ງ, ຕອນທີ່ກຳລັງໄປເລາະຂໍເຂົ້າກິນນຳຊາວບ້ານ, ລາວກໍໄດ້ເກັບເອົາພ້າຂີ້ມ້ຽງທີ່ເຂົາເອົາຖິ້ມມາລັບມາຝົນຈົນສາມາດຟັນໄມ້ໄດ້. ທ້າວຈຽງຄິດເຫັນຄຳດູຖູກທີ່ຊາວບ້ານເຂົາປ້ອຍເຂົາດ່າຜ່ານມານັ້ນ, ຈຶ່ງຕັດສິນໃຈຈະໄປຖາງປ່າເຮັດໄຮ່ປູກເຂົ້າກິນເອງ, ເພື່ອຈະບໍ່ໄດ້ໄປຂໍຊາວບ້ານກິນອີກ. ແຕ່ຈະໄປຖາງບ່ອນໃດກໍມີເຈົ້າຂອງ, ມີຄົນເຂົາຈັບຈອງໄວ້ໝົດແລ້ວ. ລາວຈຶ່ງເຂົ້າໄປໃນປ່າເລິກ ບ່ອນບໍ່ມີຄົນທ່ຽວ, ແລ້ວກໍລົງມືຖາງປ່າເຮັດໄຮ່ປູກເຂົ້າໃສ່ຢ່າງຂຽວງາມ. ແຕ່ລະມື້ຈຽງກໍເລາະເກັບຜັກຫັກໜໍ່, ຂຸດເຜືອກຂຸດມັນກິນປະທັງຊີວິດຢູ່ໄປແບບນັ້ນ, ເພື່ອລໍຖ້າເຂົ້າສຸກເຕັມຮວງແລ້ວຈະໄດ້ມີເຂົ້າກິນນຳເພິ່ນ, ພ້ອມທັງຕັດໄມ້ມາປຸກເຮັດຕູບນ້ອຍໆຢູ່, ແລ້ວກໍກຽມປຸກເລົ້າເພື່ອເປັນບ່ອນເກັບຮັກສາເຂົ້າເປືອກ. ຊີວິດຂອງລາວຕອນນີ້ຖືວ່າມີຄວາມຫວັງຂຶ້ນມາ, ເພາະສາມາດຫາກິນໄດ້ດ້ວຍຕົນເອງແລ້ວ, ບໍ່ໄດ້ໄປເລາະຂໍເຂົ້າເຂົາກິນຄືດັ່ງແຕ່ກ່ອນ. ລາວກໍພູມໃຈໃນຕົວເອງຫຼາຍ. ຜ່ານໄປຫຼາຍເດືອນ, ເຂົ້າກໍເລີ່ມສຸກເຫຼືອງເຕັມໄຮ່, ມີກິ່ນຂອງເຂົ້າໃໝ່ຫອມຟຸ້ງໄປທົ່ວປ່າ. ລົມກໍໄດ້ພັດເອົາກິ່ນຫອມຂອງເຂົ້າໃໝ່ປິວໄປຮອດດັງຂອງຜີແມ່ໝ້າຍໂຕໜຶ່ງ ທີ່ອາໄສຢູ່ໃນຖ້ຳກາງປ່າແຫ່ງນັ້ນ. ເມື່ອມັນໄດ້ກິ່ນຫອມຫວນແບບນັ້ນ, ກໍຮູ້ໄດ້ທັນທີວ່າຕ້ອງມີຄົນມາລັກເຮັດໄຮ່ປູກເຂົ້າຢູ່ແຖວນີ້ແນ່ນອນ. ມັນຈຶ່ງຊອກນຳຫາດົມກິ່ນຕາມມາ, ຈົນມາຮອດໄຮ່ຂອງທ້າວກຳພ້າ, ແລ້ວກໍເຫັນທ້າວຈຽງນອນຫຼິ້ນຢູ່ກ້ອງຮົ່ມໄມ້ໃຫຍ່ຕີນໄຮ່. ມັນຈຶ່ງເປົ່າມົນໃສ່ທ້າວກຳພ້າໃຫ້ນອນຫຼັບແບບບໍ່ຮູ້ສຶກຕົວ, ແລ້ວກໍອຸ້ມເອົາລາວໄປທີ່ຖ້ຳຂອງມັນ. ຈາກນັ້ນເພື່ອບໍ່ໃຫ້ທ້າວກຳພ້າສົງໄສ, ມັນກໍຈຳແລງກາຍເປັນຍິງສາວສວຍງາມຄົນໜຶ່ງ. ພໍທ້າວຈຽງຕື່ນຂຶ້ນມາ ເຫັນນາງນັ່ງຢູ່ຂ້າງໆ ກໍຕົກໃຈ ແລ້ວກໍຖາມໄປດ້ວຍຄວາມສົງໄສວ່າ ເຈົ້າແມ່ນໃຜ? ເຈົ້າເອົາຂ້ອຍມາເຮັດຫຍັງຢູ່ນີ້? ແລ້ວຖ້ຳນີ້ແມ່ນຢູ່ໃສ? ນາງກໍຕອບວ່າ ອ້າຍໆ ໃຈເຢັນໆ ນ້ອງຊື່ຟ້າເດີ້ ນີ້ແມ່ນຖ້ຳບ້ານຂອງນ້ອງເອງ ອ້າຍບໍ່ຕ້ອງຢ້ານດອກ ນ້ອງເຫັນອ້າຍນອນສະຫຼົບຢູ່ກາງປ່າ ກໍເລີຍພາມາເຮືອນນ້ອງ. ທ້າວຈຽງກໍໄດ້ເວົ້າຕອບວ່າ ຂ້ອຍຊິກັບບ້ານໄປກ່ຽວເຂົ້າກ່ອນ ເຂົ້າສຸກເຕັມໄຮ່ແລ້ວ ຂອບໃຈຫຼາຍໆທີ່ຊ່ວຍເຫຼືອຂ້ອຍ ພ້ອມທັງລຸກຂຶ້ນ. ນາງກໍຈັບແຂນເອົາໄວ້ ແລ້ວເວົ້າຂຶ້ນວ່າ ອ້າຍຢ່າຟ້າວໄປເລີຍ ນ້ອງຫາກຊິໃຫ້ຄົນກ່ຽວເຂົ້າມາໃຫ້ກໍໄດ້ ອັນເຂົ້າຊື່ໆ. ກຳພ້າໄດ້ຍິນແນວນັ້ນຈຶ່ງນັ່ງລົງ ແລ້ວຖາມຕໍ່ອີກວ່າ ກ່ຽວມາເຮັດຫຍັງຢູ່ພີ້? ຂ້ອຍມີເລົ້າເອົາໄວ້ໃສ່ເຂົ້າຢູ່ຂ້າງຖຽງໄຮ່ຂອງຂ້ອຍຢູ່ແລ້ວ ເອົາມາພີ້ກໍບໍ່ມີບ່ອນໃສ່ ຂ້ອຍຈະໄປຢູ່ໄຮ່ຂອງຂ້ອຍ. ເມື່ອເຫັນທ່າບໍ່ດີແນວນັ້ນ ນາງຜີແມ່ໝ້າຍຈຶ່ງເສກມົນເປົ່າໃສ່ກຳພ້າ ໃຫ້ຫຼົງຮັກຕົນເອງ ແລະ ຢາກຢູ່ນຳ. ຕັ້ງແຕ່ນັ້ນມາ ນາງກໍເອົາທ້າວຈຽງເປັນຜົວ ທັງສອງກໍຢູ່ກິນນຳກັນຢ່າງມີຄວາມສຸກຕະຫຼອດມາ. ນາງຜີແມ່ໝ້າຍຮູ້ສຶກຮັກຜົວຄົນນີ້ຫຼາຍ ແຕ່ກໍບໍ່ຍອມໃຫ້ຜົວອອກຈາກຖ້ຳໄປທາງໃດໂດຍເດັດຂາດ. ຜົວຢາກໄດ້ອັນໃດ ຢາກກິນອັນໃດ ນາງກໍຫາມາໃຫ້ແບບບໍ່ໃຫ້ອຶດບໍ່ໃຫ້ຫິວແມ້ແຕ່ນ້ອຍເລີຍ. ຢູ່ມາມື້ໜຶ່ງ ຕອນນາງຜີແມ່ໝ້າຍອອກໄປຫາກິນນັ້ນ ມົນສະກົດຂອງນາງກໍເສື່ອມລົງ ເຮັດໃຫ້ທ້າວຈຽງຮູ້ສຶກຄີງຂຶ້ນມາ ຈຶ່ງໄດ້ຮູ້ວ່າຕົນເອງຕົກເປັນຜົວຂອງນາງໄປແລ້ວ ແຕ່ກໍເຮັດຫຍັງບໍ່ໄດ້ ຈຶ່ງໄດ້ແກ້ງທຳເປັນຮັກນາງຕໍ່ໄປ. ຄວາມຈິງແລ້ວ ຜີແມ່ໝ້າຍເປັນຜູ້ຄາຍມົນສະກົດນັ້ນເອງ ເພາະຮູ້ດີວ່າແນວໃດທ້າວຈຽງກໍໜີໄປບໍ່ພົ້ນມືຂອງຕົນແນ່ນອນ. ທັງສອງກໍໄດ້ໃຊ້ເວລາຢູ່ນຳກັນ ປັບຄວາມເຂົ້າໃຈກັນ. ໃນໃຈທ້າວຈຽງກໍເລີ່ມຮັກນາງຂຶ້ນມາແດ່ເລັກນ້ອຍ, ແຕ່ອີກໃຈກໍຍັງຄິດສົງໄສຢູ່ວ່າ ເປັນຫຍັງເມຍຄືບໍ່ຍອມໃຫ້ອອກໄປຂ້າງນອກຈັກເທື່ອ ແລະ ຍັງສົງໄສອີກວ່າ ລາວງາມປານນີ້ຄືມາຢູ່ປ່າຄົນດຽວ? ພໍ່ແມ່ຍາດພີ່ນ້ອງຂອງລາວເດໄປໃສໝົດ? ແລ້ວເປັນຫຍັງຕ້ອງມາຮັກກັບຕົນເອງ ທັງທີ່ບໍ່ໄດ້ມີຫຍັງ, ແຖມຍັງທຸກຍາກລຳບາກອີກ? ເປັນຫຍັງຕ້ອງມາຮັກເຮົາຂະໜາດນີ້? ຄຳຖາມ ແລະ ຄວາມສົງໄສຜຸດຂຶ້ນມາໃນຫົວຂອງລາວຢ່າງຫຼວງຫຼາຍ. ເມື່ອເມຍກັບມາແຕ່ຫາກິນຕອນແລງ, ລາວກໍເລີ່ມປ່ອຍຄຳຖາມໃນຫົວຂອງລາວອອກມາຖາມນາງເປັນຊຸດເປັນຊຸດ. ນາງກໍຕອບໄປແບບຂີ້ຕົວະວ່າ ພໍ່ແມ່ບໍ່ມີ, ຜົວກໍຕາຍປະ, ຊາວບ້ານກໍຫາວ່າເປັນກາລາກິນີບ້ານເມືອງ, ຈຶ່ງຖືກເຂົາໄລ່ມາຢູ່ຖ້ຳກາງປ່າແຫ່ງນີ້. ເມື່ອທ້າວຈຽງຮູ້ແນວນັ້ນ, ຈຶ່ງຄິດສົງສານນາງຢ່າງຈັບໃຈ ແລະ ຄິດວ່າຈະຢູ່ກິນນຳນາງໄປແບບນີ້ຕະຫຼອດຊີວິດເລີຍ. ຄິດແລ້ວກໍບອກໃຫ້ນາງຮູ້ຄວາມໃນໃຈ. ພໍນາງຜີແມ່ໝ້າຍໄດ້ຍິນຜົວເວົ້າວ່າຈະຢູ່ກັບຕົນໄປຕະຫຼອດຊີວິດນັ້ນ, ນາງກໍດີໃຈຫຼາຍເປັນທີ່ສຸດ. ແຕ່ນາງກໍຮູ້ດີຢູ່ແກ່ໃຈວ່າ ຖ້າມື້ໃດທ້າວຈຽງຮູ້ຄວາມຈິງວ່າຕົນເອງເປັນຜີແມ່ໝ້າຍຜູ້ໜ້າຕາຂີ້ຮ້າຍ, ລາວກໍຕ້ອງຢ້ານແລ້ວໜີຕະເຫຼີດເປີດເປີງໄປແນ່ນອນ. ແຕ່ລະມື້ແຕ່ລະວັນ ທັງສອງກໍຢູ່ກິນນຳກັນຢ່າງມີຄວາມສຸກ. ນາງກໍເຊື່ອໝັ້ນໃຈຜົວຫຼາຍຂຶ້ນ, ຈຶ່ງພາຜົວໄປເບິ່ງບ່ອນເກັບມ້ຽນສົມບັດຂອງຕົນ. ເມື່ອເປີດປະຕູເຂົ້າໄປ, ກໍເຫັນສົມບັດຈຳນວນຫຼາຍກອງກັນຢູ່ຈົນຖ້ວມຫົວ. ໃນນັ້ນຍັງມີຂອງວິເສດຈຳນວນໜຶ່ງຄື ຫວ້ານປ່າໄຜ່, ຫວ້ານນ້ຳ ແລະ ຫວ້ານໄຟ. ຢູ່ມາມື້ໜຶ່ງ ໃນຂະນະທີ່ນາງອອກໄປຫາກິນ, ທ້າວຈຽງກໍໄປລັກຈອບເບິ່ງ, ຈຶ່ງເຫັນວ່ານາງແປງກາຍເປັນຜີແມ່ໝ້າຍ, ມີແຂ້ວຍາວກາກຊາກ, ດວງຕາແດງກ່ຳ, ຜົມຫຍິກຫຍອງ, ຕົນໂຕສູງໃຫຍ່. ລາວກໍຕົກໃຈຫຼາຍຈົນເປັນລົມ, ລົ້ມລົງທັງຢືນ. ພໍຕື່ນຂຶ້ນມາ, ລາວກໍນັ່ງຄິດອຸກໃຈຢູ່ຜູ້ດຽວວ່າ ຕົນເອງໄດ້ຢູ່ກິນກັບຜີມາຕະຫຼອດຕົວະນີ້, ເປັນແບບນີ້ຕໍ່ໄປບໍ່ໄດ້ເດ, ກູຕ້ອງຫາວິທີໜີຈາກຜີໂຕນີ້ໃຫ້ໄດ້. ເມື່ອນາງກັບມາ, ທ້າວຈຽງກໍເຮັດຄືບໍ່ມີຫຍັງເກີດຂຶ້ນ, ລາວກໍເຮັດຕົວຕາມປົກກະຕິທີ່ເຄີຍຢູ່ນຳກັນຕະຫຼອດມາ. ທຸກມື້ທ້າວກຳພ້າກໍພະຍາຍາມເຮັດໃຫ້ນາງເຊື່ອໃຈຍິ່ງຂຶ້ນ ແລ້ວສັງເກດວິທີອອກຈາກຖ້ຳຂອງນາງ. ທຸກໆເທື່ອທີ່ນາງຈະອອກໄປ, ນາງຈະທ່ອງຄາຖາສາມແຖວທີ່ຕິດຢູ່ກ້ອນຫີນໃຫຍ່ນັ້ນ, ແລ້ວປະຕູຖ້ຳກໍຈະເປີດອອກທັນທີ. ລາວເຝົ້າສັງເກດມາຫຼາຍມື້ ແຕ່ທ້າວຈຽງອ່ານຄາຖານັ້ນບໍ່ອອກ ເພາະບໍ່ເຄີຍໄດ້ຮຽນໜັງສື, ຈຶ່ງໄດ້ແຕ່ມານັ່ງຖອນຫາຍໃຈຢູ່ລ້າໆ ລໍຖ້າແຕ່ເມຍກັບມາ. ລາວກໍອອກອຸບາຍວ່າ ຂ້ອຍຢາກຮຽນໜັງສື ເພາະຕົນເອງເປັນກຳພ້າທຸກຍາກມາແຕ່ນ້ອຍ ຈຶ່ງບໍ່ໄດ້ຮຽນໜັງສືນຳເພິ່ນ. ນາງຜີແມ່ໝ້າຍກໍເຫັນໃຈ ຈຶ່ງໄປເອົາໜັງສືໃນຖ້ຳມາສອນໃຫ້ ຈົນໄດ້ຫຼາຍເດືອນຜ່ານໄປ ທ້າວກຳພ້າກໍອ່ານໜັງສືອອກ. ມີມື້ໜຶ່ງເມື່ອນາງອອກໄປຫາກິນແລ້ວ ລາວກໍເຂົ້າໄປລອງອ່ານຄາຖາຂ້າງປະຕູນັ້ນ. ໃນທີ່ສຸດປະຕູຫີນກໍເປີດອອກອີ່ຫຼີ. ລາວເຫັນວ່າໄດ້ຜົນ ຈຶ່ງເຂົ້າໄປຫໍ່ເອົາຫວ້ານວິເສດສາມຢ່າງນັ້ນ ແລະ ເງິນຄຳຈຳນວນໜຶ່ງພໍສ່ຳແຮງຂອງຕົນແບກໄປໄຫວ. ຈາກນັ້ນລາວກໍລັກແລ່ນໜີໄປທັນທີ. ເມື່ອຮອດແລງຄ່ຳ ນາງຜີແມ່ໝ້າຍກໍກັບມາຮອດ, ເຫັນປາກຖ້ຳເປີດຢູ່ຈ່າງປ່າງ. ມັນກໍຟ້າວແລ່ນເຂົ້າໄປຊອກຫາເບິ່ງຜົວ, ແຕ່ຊອກຈັ່ງໃດກໍບໍ່ເຫັນ, ຈຶ່ງຄິດໄດ້ວ່າຜົວຂອງຕົນໄດ້ລັກໜີໄປແລ້ວແນ່ນອນ. ມັນກໍໄລ່ຕາມຮອຍຕີນຂອງຜົວໄປ. ທ້າວກຳພ້າທັງແລ່ນທັງຫຼຽວເບິ່ງຄືນຫຼັງໄປຢ່າງບໍ່ຢຸດເຊົາ. ລາວແລ່ນໄປດົນເຕີບກໍເຫັນເມຍຂອງຕົນແລ່ນນຳມາໃກ້ຈະຮອດແລ້ວ. ລາວກໍຈົກເອົາຫວ້ານປ່າໄຜ່ໂຍນໃສ່ ເຮັດໃຫ້ເກີດເປັນປ່າໄຜ່ໜາມຕຶບໜາ ຕັນທາງຜີແມ່ໝ້າຍ. ມັນກໍບຸປ່າຜ່າໜາມອອກມາຈົນໄດ້ ແລ້ວແລ່ນນຳໄປຫາຜົວຕໍ່. ພໍໃກ້ຈະຮອດ, ຜູ້ເປັນຜົວກໍເອົາຫວ້ານໄຟໂຍນໃສ່ ເຮັດໃຫ້ເກີດເປັນໄຟລຸກໄໝ້ຕັນທາງ ແລ້ວກໍຟ້າວແລ່ນໜີໄປຕໍ່ໂດຍບໍ່ຫັນຫຼັງເບິ່ງຈັກໜ້ອຍເລີຍ. ນາງກໍໃຊ້ມືຫັກດຶງເອົາກິ່ງໄມ້ມາຟາດມອດໄຟ. ໃນທີ່ສຸດໄຟກໍດັບລົງ, ຈຶ່ງແລ່ນຕາມຕໍ່ໄປ. ໃກ້ຈະຮອດທາງຫຼັງຜົວ, ລາວກໍເອົາຫວ້ານນ້ຳຖິ້ມໃສ່ອີກ, ຈຶ່ງເຮັດໃຫ້ເກີດເປັນແມ່ນ້ຳກວ້າງໃຫຍ່ ແລະ ໄຫຼແຮງຂວາງໜ້າ. ນາງກໍບໍ່ສາມາດຂ້າມໄປໄດ້, ໄດ້ແຕ່ຮ້ອງໃສ່ຜົວວ່າ ຜົວເອີຍ, ເປັນຫຍັງເຈົ້າຄືຊິມາຖິ້ມໜີປະເມຍແບບນີ້? ເຈົ້າບໍ່ອີ່ຕົນສົງສານຂ້ອຍບໍ? ທາງຜົວກໍຕອບວ່າ ມັນເປັນໄປບໍ່ໄດ້ທີ່ຜີກັບຄົນຈະຢູ່ຮ່ວມກັນ, ໃຫ້ເຮົາທັງສອງແຍກຍ້າຍກັນໄປທາງໃຜທາງມັນສະເທາະ. ອີກຢ່າງເຈົ້າກໍຫຼອກລວງຂ້ອຍມາຕະຫຼອດຢູ່ແລ້ວ. ນາງກໍພະຍາຍາມວ່າຍນ້ຳຈະຂ້າມໄປຫາ, ແຕ່ກະແສນ້ຳແຮງເກີນໄປ, ຈຶ່ງພັດດຶງເອົານາງຈົມລົງສູ່ແມ່ນ້ຳ. ສ່ວນຜົວເມື່ອເຫັນເມຍບໍ່ສາມາດຂ້າມມາໄດ້ແລ້ວ, ລາວກໍຟ້າວໜີໄປຕໍ່, ຈົນໄປພໍ້ບ້ານຄົນ, ຈຶ່ງຂໍພັກເຊົາເອົາແຮງ. ຕື່ນເຊົ້າມາລາວກໍເດີນທາງໄປຕໍ່, ຈົນຮອດເມືອງໜຶ່ງ, ລາວກໍເອົາເງິນເອົາຄຳທີ່ແບກມານຳນັ້ນ ຈັບຈ່າຍໃຊ້ສອຍຊື້ຂາຍ, ຈົນກາຍເປັນເສດຖີຄົນໜຶ່ງ, ຜູ້ຄົນກໍນັບໜ້າຖືຕາຢ່າງຫຼວງຫຼາຍ. ຜ່ານໄປຫຼາຍປີ, ທ້າວຈຽງກໍຄິດຢາກຈະມີຄອບຄົວ, ເພາະຕົນເອງມີທຸກຢ່າງແລ້ວ, ຍັງຂາດແຕ່ຄົນຮັກຈະມາຢູ່ກິນນຳ. ແຕ່ລາວໄປລົມໄປຊອກຫາຍິງຄົນໃດ ກໍບໍ່ຖືກໃຈຈັກຄົນ. ໃນໃຈລາວກໍຄິດເຫັນແຕ່ຜີແມ່ໝ້າຍຜູ້ເປັນເມຍເກົ່າ. ຈະກັບໄປຫາກໍຢ້ານເມຍຊິຂ້າຖິ້ມ. ຄິດໄປຄິດມາລາວກໍຄິດໄດ້ວ່າ ແນວໃດຢູ່ຕໍ່ໄປກໍບໍ່ມີຄວາມສຸກແລ້ວ, ຈຶ່ງຕັດສິນໃຈບວດຕະຫຼອດຊີວິດຈົນສິ້ນອາຍຸໄຂລົງ. ສ່ວນຜີແມ່ໝ້າຍ ຕັ້ງແຕ່ຜົວໜີໄປ, ມັນກໍໂສກເສົ້າງ່ວມເຫງົາ, ບໍ່ເຮັດບໍ່ກິນຫຍັງ, ຈົນຮ່າງກາຍຈ່ອຍຜອມ. ໃນທີ່ສຸດມັນກໍສິ້ນໃຈລົງ, ແຕ່ວິນຍານຂອງນາງກໍຍັງບໍ່ຍອມໄປໃສ, ຍັງຄົງພະຍາຍາມຊອກຫາວິທີທາງຂ້າມນ້ຳຕາມໄປຫາຜົວຢູ່ຕະຫຼອດເວລາ. ໃນທີ່ສຸດວັນໜຶ່ງມັນກໍຂ້າມມາຈົນໄດ້. ມັນໄດ້ເຂົ້າໄປສິງສູ່ຜູ້ຊາຍທຸກຄົນໃນໝູ່ບ້ານໂດຍບໍ່ເລືອກໜ້າ. ເຂົ້າຄົນນີ້ອອກສູ່ຄົນນັ້ນເພື່ອຕາມຫາຜົວ, ແລ້ວກໍໄປບ້ານນີ້ຕໍ່ໃສ່ບ້ານໜ້າ. ເຮັດແບບນັ້ນໄປເລື້ອຍໆ, ແຕ່ຈັ່ງໃດກໍບໍ່ເຫັນຜົວຂອງຕົນຄົນເກົ່າຈັກເທື່ອ, ເພາະມັນບໍ່ຮູ້ເລີຍວ່າ ຜົວຂອງມັນນັ້ນໄດ້ຕາຍໄປແຕ່ດົນແຕ່ນານແລ້ວ ແລະ ບໍ່ຮູ້ວ່າລາວຢູ່ບ້ານໃດດ້ວຍຊ້ຳ. ມັນເຂົ້າສິງຄົນໃດກໍກິນຄົນນັ້ນເປັນອາຫານຕາຍໄປທຸກໆມື້. ໄປບ້ານໃດເຫັນຜູ້ຊາຍກໍເຂົ້າສິງໂລດ, ເພາະຄິດວ່າແມ່ນຜົວຂອງຕົນທຸກຄົນ, ແລ້ວກໍກິນຕັບກິນໄຕ, ກິນເຄື່ອງໃນໃສ່ພຸງຈົນວ່າກ້ຽງ. ເຮັດແບບນັ້ນໄປຫຼາຍບ້ານຫຼາຍເມືອງ, ຈົນຜູ້ຄົນກ່າວຂານຊ່າລືກັນໄປທົ່ວທີບທົ່ວແດນ. ວ່າກັນວ່າ ຖ້າຜີແມ່ໝ້າຍກ່ອນມັນຈະເຂົ້າບ້ານໃດ, ມັນຈະບອກໃຫ້ຊາວບ້ານຮູ້ກ່ອນລ່ວງໜ້າ 7 ວັນ. ມັນມັກຈະເວົ້າວ່າ ອີກ 7 ມື້ 7 ຄືນ ກູຈະໄປບ້ານນັ້ນບ້ານນີ້, ມື້ດີຄືນດີ ກູຈະເຂົ້າມາເອົາຜົວຂອງກູໄປຢູ່ນຳເດີ. ຊາວບ້ານທຸກຄົນກໍພາກັນຢ້ານກົວ ແລະ ຫາວິທີກຳຈັດຜີແມ່ໝ້າຍໂຕນີ້ໃຫ້ໄດ້. ແຕ່ຊອກໝໍເກັ່ງໆທາງໃດມາປາບ ກໍບໍ່ສາມາດເອົາຊະນະມັນໄດ້. ບາງບ້ານບາງບ່ອນຢ້ານຫຼາຍ ຈຶ່ງໄດ້ພາກັນຍ້າຍບ້ານຍ້າຍເຮືອນ, ຍ້າຍຄອບຍ້າຍຄົວໄປຢູ່ບ່ອນອື່ນ, ປະເຮືອນໄວ້ຈົນເປັນບ້ານຮ້າງເຮືອນຮ້າງມາຫຼາຍບ້ານຫຼາຍເມືອງແລ້ວ. ບາງຄອບຄົວມີລູກຜູ້ຊາຍກໍໃຫ້ໄປບວດ ຫຼື ໜີໄປຢູ່ບ່ອນອື່ນກ່ອນ. ແລະ ແລ້ວໃນທີ່ສຸດກໍໄດ້ມີພະທຸດົງອົງໜຶ່ງມາບອກກັບຊາວບ້ານຮັບຊາບວ່າ ມີວິທີແກ້ເຄັດຢູ່ຫຼາຍທາງຄື ໜຶ່ງ ຫາກຮູ້ວ່າຜີແມ່ໝ້າຍຈະເຂົ້າໄປບ້ານໃດ ກໍໃຫ້ຜູ້ຊາຍແຕ່ລະຄົນໃນໝູ່ບ້ານນັ້ນ ນຸ່ງສິ້ນແຕ່ງໜ້າທາເລັບເຮັດຄືກັນກັບຜູ້ຍິງໃຫ້ໝົດ ເພື່ອຕົບຕາຜີແມ່ໝ້າຍ. ສອງ ໃຫ້ເອົາປະຫຼັດຂິກມາຫ້ອຍໄວ້ໜ້າບ້ານ ຫຼື ໜ້າເຮືອນຂອງໃຜລາວ ເພື່ອບົ່ງບອກໃຫ້ຜີແມ່ໝ້າຍຮູ້ວ່າ ເຮືອນຫຼັງນີ້ບໍ່ມີຜູ້ຊາຍ, ຈຶ່ງເອົາຂອງລັບຂອງຜູ້ຊາຍນັ້ນມາຫ້ອຍໄວ້. ຜີແມ່ໝ້າຍຈຶ່ງບໍ່ກ້າເຂົ້າໄປຫຍຸ້ງ. ບາງຄົນກໍເອົາມາຫ້ອຍໄວ້ຕາມຕົນຕົວ, ຕາມຄີງ ຫຼື ພົກຕິດຕົວໄວ້ຕະຫຼອດເວລາ ຈຶ່ງສາມາດມີຊີວິດລອດໄດ້. ສາມ ໃຫ້ທຳບຸນນັບຖືເຈົ້າຖິ່ນ ຫຼື ເຈົ້າບ້ານ, ກາບໄຫວ້ບູຊາດ້ວຍການຂ້າງົວຂ້າຄວາຍ. ບາງບ້ານກໍບູຊາດ້ວຍເຫຼົ້າໄຫໄກ່ໂຕ, ແລ້ວເອົາຝ້າຍສາຍສິນມາສູດອ້ອມຮອບບ້ານເອົາໄວ້. ທາງເຂົ້າບ້ານກໍໃຫ້ເຮັດເປັນປະຕູໂຂງ ແລະ ສານຕາແຫຼວຕິດໃສ່ ເພື່ອບໍ່ໃຫ້ສິ່ງບໍ່ດີ ຫຼື ຜີແມ່ໝ້າຍເຂົ້າມາທຳຮ້າຍຄົນໃນໝູ່ບ້ານໄດ້ເປັນອັນຂາດ. ຊາວບ້ານຊາວເມືອງກໍພາກັນເຮັດລອງເບິ່ງ ແລ້ວກໍໄດ້ຜົນອີ່ຫຼີ, ໂດຍສະເພາະຂໍ້ສາມ. ສ່ວນຜີແມ່ໝ້າຍມັນກໍຍັງຄົງວົນວຽນຊອກຕາມຫາຜົວຂອງມັນ, ເຂົ້າບ້ານນີ້ອອກບ້ານນັ້ນ. ຫາກບ້ານໃດມີຜູ້ຊາຍນອນຕາຍຕາເຫຼືອກແບບບໍ່ຮູ້ສາເຫດ, ຊາວບ້ານກໍມັກຈະກ່າວກັນວ່າ ເປັນສີມືຂອງຜີແມ່ໝ້າຍມາເອົາໄປເປັນຜົວແນ່ນອນ. ຈົນເຖິງປັດຈຸບັນນີ້ ກໍຍັງໄດ້ຍິນບາງຂົງເຂດບາງບ່ອນເຂົາຊ່າລືກັນຢູ່ບໍ່ຫາຍ. ຕັ້ງແຕ່ນັ້ນມາ ທຸກຄົນຈຶ່ງພາກັນກາບໄຫວ້ບູຊານັບຖືເຈົ້າບ້ານ, ສູດສາຍສິນທຳບຸນບ້ານເປັນປະຈຳທຸກໆປີ, ຈົນກາຍເປັນຮີດຄອງປະເພນີຂອງບ້ານສືບທອດຕໍ່ກັນມາຈົນຊົ່ວລູກຊົ່ວຫຼານເຖິງທຸກວັນນີ້. ແລະ ການທຳບຸນບ້ານແບບນີ້ໃນປັດຈຸບັນກໍຍັງມີຫຼາຍເຂດຫຼາຍບ່ອນທີ່ເຊື່ອຖືກັນມາ ເຮັດບຸນຄະລຳບ້ານເປັນຮີດຄອງປະເພນີປະຈຳປີໄປແລ້ວ. ເຊິ່ງເຈົ້າຖິ່ນ ຫຼື ປູ່ເຈົ້າບ້ານ ເພິ່ນມີໜ້າທີ່ເປັນຜູ້ປົກປັກຮັກສາຄຸ້ມຄອງລູກຫຼານ, ຈະເດີນທາງໄປທາງໃດ ຫຼື ກ່ອນຈະເຮັດຫຍັງກໍຕາມ, ໃຫ້ເອີ້ນກ່າວຫາປູ່ເຈົ້າບ້ານນັ້ນໄດ້ຮັບຮູ້ ເພື່ອເພິ່ນຈະປົກປ້ອງຄຸ້ມຄອງໃຫ້ໄປລອດປອດໄພ, ຊື້ໄດ້ຂາຍໝານ. ແຕ່ລະປີ ເມື່ອຮອດຍາມຫຼັງບຸນປີໃໝ່ລາວ, ຊາວບ້ານກໍໄດ້ເຮັດພິທີທຳບຸນ. ລູກຫຼານແຕ່ລະຄົນບໍ່ວ່າຈະຢູ່ໃສ, ຈະຢູ່ໃກ້ຫຼືໄກ, ກໍໄດ້ກັບມາບ້ານມາເຮືອນ ເພື່ອຈະໄດ້ໄປກາບໄຫວ້ບູຊາປູ່ເຈົ້າບ້ານເປັນປະຈຳຢູ່ທຸກໆປີ. ແລ້ວບ້ານທ່ານເດເປັນຈັ່ງໃດ? ຍັງມີການເຮັດບຸນບ້ານ ຫຼື ມີເຈົ້າບ້ານຄຸ້ມຄອງຄືດັ່ງທີ່ກ່າວມາຢູ່ບໍ່? ກໍສາມາດຄອມເມັນບອກກັນມາ ເພື່ອບາງຄົນບາງບ່ອນບາງເຂດ ຜູ້ເກີດໃໝ່ໃຫຍ່ລຸນ ອາດຍັງບໍ່ທັນຮູ້ ໃຫ້ມາເລົ່າສູ່ກັນຟັງ ຫຼື ແລກປ່ຽນຄວາມຄິດເຫັນເຊິ່ງກັນແລະກັນ. ເພາະບາງຂົງເຂດອາດບໍ່ນັບຖືຄືກັນ ແລະ ເພື່ອເປັນບ່ອນອ້າງອີງວ່າ ສິ່ງສັກສິດ ຫຼື ຜີຕ່າງໆຢູ່ບົນໂລກນີ້ມີຈິງແທ້ຫຼືບໍ່. ເພາະເລື່ອງທີ່ເລົ່າມານີ້ ພວກເຮົາໄດ້ເກັບກຳຂໍ້ມູນມາຈາກບາງເຂດເທົ່ານັ້ນ, ອາດຈະອະທິບາຍໄດ້ບໍ່ທົ່ວເຖິງ. ຖ້າຜິດພາດປະການໃດກໍຂໍອະໄພມາ ນະ ທີ່ນີ້ດ້ວຍ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຄົນເຮົາກ່ອນຈະຢູ່ນຳກັນໄດ້ ຕ້ອງມີຄວາມຈິງໃຈເຊື່ອໝັ້ນເຊິ່ງກັນແລະກັນ, ມີຄວາມເຂົ້າອົກເຂົ້າໃຈ ແລະ ບໍ່ຫຼອກລວງກັນ, ຈຶ່ງສາມາດຢູ່ນຳກັນໄດ້ຕະຫຼອດຊີວິດ. ອີກຢ່າງກໍຍັງສອນໃຫ້ຮູ້ວ່າ ບໍ່ຄວນໄປປະໝາດ ຫຼື ເຮັດຜິດພາດຮີດຄອງປະເພນີຂອງບ້ານອື່ນ, ໃຫ້ເຂົ້າຕາມຕອກອອກຕາມປະຕູ, ບ່ອນເພິ່ນພາເຮັດພາໄປພຸ້ນເດີ. ຖ້າບ່ອນໃດເພິ່ນວ່າເຂັດ ເພິ່ນວ່າຂວາງ ກໍຢ່າໄດ້ໄປຄິດລອງດີ. ບາດວ່າເຈີກັບໂຕເອງຂຶ້ນມາ, ມັນຊິຫາທາງແກ້ບໍ່ໄດ້ແບບບໍ່ຮູ້ສຶກຕົວ. ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ພູມໃຈສະເໜີ ນິທານພື້ນບ້ານ ເລື່ອງ ຄາດຊິທຸກບໍ່ຮ່ອນມີ. ເລື່ອງລາວຈະເປັນແນວໃດນັ້ນ ກໍໄປຮັບຊົມຮັບຟັງພ້ອມກັນເລີຍ. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ກາລະຄັ້ງໜຶ່ງເມື່ອບໍ່ນານມານີ້, ມີຜົວເມຍຄູ່ໜຶ່ງ ຊື່ທ້າວດອນ ແລະ ນາງວັນດີ. ທັງສອງແຕ່ງງານຢູ່ກິນນຳກັນມາກໍຫຼາຍປີແລ້ວ, ແຕ່ກໍບໍ່ມີລູກນຳກັນຈັກເທື່ອ. ຊີວິດຂອງພວກເຂົານັບມື້ນັບທຸກຍາກລຳບາກລົງເລື້ອຍໆ. ບາງມື້ເຂົ້າຊິມາແລງກໍບໍ່ມີ. ເຖິງຈະທຸກຍາກປານໃດ, ແຕ່ຜູ້ເປັນເມຍກໍອົດທົນພະຍາຍາມທຳມາຫາກິນ, ບໍ່ຈົ່ມບໍ່ວ່າ, ໜັກກໍເອົາ, ເບົາກໍສູ້. ສ່ວນຜູ້ເປັນຜົວກໍມີແຕ່ເວົ້າ, ມີແຕ່ວ່າ, ແຕ່ບໍ່ລົງມືເຮັດຈັກເທື່ອ, ໜັກບໍ່ເອົາ, ເບົາບໍ່ສູ້, ວຽກໜັກການໜາບໍ່ເຮັດ, ວຽກເຮືອນການຊານກໍບໍ່ສ້າງ, ວຽກອັນໃດທີ່ລຳບາກກໍນິ່ງໃຫ້ແຕ່ເມຍເຮັດ, ວຽກງານທຸກຢ່າງກໍລ້ວນແລ້ວແຕ່ແມ່ນເມຍເປັນຜູ້ນຳທາງ, ຄັນເມຍບໍ່ພາເຮັດກໍບໍ່ແລ້ວຈັກເທື່ອ. ຊາວບ້ານຊາວເມືອງກໍພາກັນເວົ້າຈົ່ມຂວັນ ປຽບຜົວເມຍຄູ່ນີ້ກັບຄຳສຸພາສິດທີ່ວ່າ ໄດ້ຜົວຂີ້ຄ້ານ ບຸນມີກໍບໍ່ຮັ່ງ, ເອົາມານັ່ງລ້າໆ ປາກກໍວ່າດ່າເຖິງ. ເພິ່ງແຕ່ຜູ້ເປັນເມຍເປັນຜູ້ເຮັດຜູ້ຫາ, ບາດວ່າໄດ້ເງິນມາ ພັດວ່າເປັນຂອງເຮົາ, ຍາມເມື່ອທຸກແລງເຊົ້າບໍ່ມີເວົ້າເຖິງງານ. ຜົວຜູ້ໂຕຂີ້ຄ້ານ ເອົາເມຍມາເປັນລ້ານກໍບໍ່ຮັ່ງບໍ່ມີດອກທ່ານເອີຍ. ເຖິງວ່າຊາວບ້ານຊາວເມືອງຈະວ່າແນວໃດກໍຕາມ, ແຕ່ຜູ້ເປັນເມຍກໍຍັງຮັກຜົວຢູ່ສະເໝີ. ວຽກໃດຜົວບໍ່ເຮັດ ລາວກໍເຮັດແທນ ແລະ ບໍ່ເຄີຍເວົ້າຈົ່ມວ່າດ່າຜົວຈັກຄຳ. ຢູ່ມາມື້ໜຶ່ງ, ເວລາໃກ້ຈະເຂົ້ານອນ, ຜົວກໍເວົ້າກັບເມຍວ່າ, ເມຍເອີຍ, ເປັນຫຍັງເຮົາຄືມາທຸກຍາກລຳບາກແບບນີ້ແທ້? ມັນເປັນນຳຫຍັງ? ຫຼືວ່າດວງຂອງເຮົານີ້ມັນບໍ່ເຂົ້າກັນບໍ? ຫາຫຍັງເຮັດຫຍັງກໍຄືບໍ່ຂຶ້ນບໍ່ເກີນຄືເຂົາແທ້. ເມຍໄດ້ຍິນແນວນັ້ນກໍບໍ່ປາກຫຍັງ, ໄດ້ແຕ່ນັ່ງຄິດຢູ່ໃນໃຈວ່າ ມັນບໍ່ເປັນນຳບຸນວາສະໜາອີ່ຫຍັງດອກ, ຕັ້ງເປັນນຳຜົວເມຍບໍ່ພ້ອມພຽງຮຽງໜ້າ ພາກັນເຮັດພາກັນຫາຕ່າງຫາກ. ເມື່ອເຫັນເມຍບໍ່ປາກຫຍັງ, ຜົວກໍເວົ້າຕໍ່ວ່າ, ມັນເປັນນຳດວງຂອງເຈົ້າເປັນຄົນບໍ່ມີວາສະໜາຄືຂ້ອຍເດ. ຂ້ອຍວ່ານີ້ ມັນຈຶ່ງທຸກຈຶ່ງຍາກຄືທຸກມື້ນີ້. ເຮົາລອງມາປະກັນເບິ່ງບໍ່? ບາງທີປະກັນແລ້ວ ບໍ່ແມ່ນຂ້ອຍກໍອາດຈະແມ່ນເຈົ້າທີ່ຈະຮັ່ງຈະມີ. ຂ້ອຍໝັ້ນໃຈວ່າຕ້ອງແມ່ນຂ້ອຍນີ້ແຫຼະທີ່ຈະຮັ່ງຈະມີກ່ອນເຈົ້າແນ່ນອນ. ຜູ້ເປັນຜົວເພິ່ນກ້າເວົ້າແນວນັ້ນ ກໍຍ້ອນວ່າລາວໄປເບິ່ງດວງນຳໝໍດູມາ, ເຊິ່ງໝໍດູຜູ້ນັ້ນໄດ້ບອກເອົາໄວ້ວ່າ ລາວເປັນຜູ້ມີບຸນວາສະໜາສູງ, ແຕ່ທີ່ບໍ່ຮັ່ງບໍ່ມີຢູ່ທຸກມື້ນີ້ກໍຍ້ອນເປັນນຳດວງຂອງເມຍມາຈ່ອງມາດຶງ. ຜົວກໍເຊື່ອຄຳໝໍດູນັ້ນຢ່າງສະໜິດໃຈ, ຈຶ່ງກ້າມາຂໍປະເມຍແບບນັ້ນ. ແຕ່ເມຍກໍບໍ່ຍອມປະ ເພາະຮັກຜົວຫຼາຍ. ສ່ວນຜົວກໍບໍ່ຍອມ, ຍັງດື້ດ້ານຊູຊີ, ເວົ້າພຸ້ນເວົ້າພີ້, ຈູ້ຈີ້ຈຸກຈິກ ເພື່ອໃຫ້ເມຍເບື່ອ ແລະ ປະຕົນເອງໃຫ້ໄດ້. ເມື່ອເປັນແນວນັ້ນ, ເມຍກໍເລີ່ມຮູ້ສຶກລຳຄານ, ຈຶ່ງຕັດສິນໃຈປະ ໃຫ້ມັນໄດ້ຕາມຄວາມປະສົງຂອງຜົວ. ແຕ່ກ່ອນຈະຈາກກັນນັ້ນ, ທັງສອງກໍໄດ້ໃຫ້ຄຳໝັ້ນສັນຍາກັນໄວ້ຂໍ້ໜຶ່ງວ່າ, ຖ້າໃຜໄດ້ດີມີສຸກກ່ອນ, ກໍຢ່າລືມໃຫ້ຊ່ວຍເຫຼືອກັນ. ຫຼັງຈາກນັ້ນທັງສອງກໍໄດ້ແຍກຍ້າຍໄປທາງໃຜທາງມັນ. ຕ່າງຄົນກໍຕ່າງດີ້ນລົນຊອກຫາຢູ່ຫາກິນພໍໃຜພໍມັນ. ວັນເວລາຜ່ານໄປໄດ້ຫຼາຍປີ, ຜູ້ເປັນເມຍກໍໄດ້ຮັ່ງມີສີສຸກສະໜຸກສະບາຍ, ຍ້ອນຄວາມອົດທົນພະຍາຍາມ, ຂະຫຍັນຂັນແຂງຊອກໄປມາຄ້າຂາຍເກັບເບ້ຍຫາເງິນ, ມີໄຮ່ມີນາ, ເຮັດຮົ້ວເຮັດສວນ, ກໍມີຄົນຮັບໃຊ້ມາໃຫ້ເຮັດແທນ. ນາງວັນດີຈຶ່ງກາຍເປັນເສດຖີຄົນໜຶ່ງໃນໝູ່ບ້ານ. ລາວມີຄວາມສຸກຫຼາຍ, ແຕ່ນາງກໍບໍ່ເຄີຍຄິດລືມຜົວເກົ່າ, ຍັງຄິດຢູ່ສະເໝີວ່າ ປານນີ້ຄົງຈະເປັນເສດຖີຮັ່ງມີຢູ່ໃສຈັກແຫ່ງໄປແລ້ວ, ຫຼືຈະເປັນຂໍທານຢູ່ບ່ອນໃດບ່ອນໜຶ່ງກໍບໍ່ອາດຮູ້ໄດ້. ທຸກໆມື້ນາງວັນດີມັກຈະອອກມາໃສ່ບາດຢູ່ໜ້າບ້ານຕະຫຼອດ. ມີມື້ໜຶ່ງ, ໃນຂະນະທີ່ລາວໃສ່ບາດແລ້ວກຳລັງຈະເຂົ້າເຮືອນ, ຄົນຮັບໃຊ້ກໍແລ່ນມາບອກວ່າ ມີຊາຍຂໍທານຄົນໜຶ່ງມາຂໍເຂົ້າກິນຢູ່ໜ້າບ້ານ ຈະໃຫ້ມັນບໍ່? ນາງວັນດີກໍຄິດເອະໃຈວ່າອາດແມ່ນຜົວຂອງຕົນເອງ ຈຶ່ງໄປຈອບເບິ່ງຢູ່ແຄມຮົ້ວ. ລາວແນມເຫັນຜູ້ຊາຍຄົນໜຶ່ງຫົວຫຍຸ້ງລຸງລັງ ໃສ່ສົ້ງເສື້ອຂາດໆ ກຳລັງນັ່ງຍໍມືຂໍທານຢູ່ໜ້າບ້ານ. ລາວກໍແນມສັງເກດເບິ່ງດີໆ ຈຶ່ງຮູ້ວ່ານັ້ນແມ່ນຜົວເກົ່າຂອງຕົນແນ່ນອນ, ຈຶ່ງຮີບຟ້າວແລ່ນເຂົ້າໄປໃນຫ້ອງ ພ້ອມທັງຮ້ອງບອກຄົນຮັບໃຊ້ເອົາເຂົ້າກັບຊີ້ນຕ່ອນໃຫຍ່ຫໍ່ໃສ່ໃບຕອງມາໃຫ້. ນາງກໍເອົາຄຳກ້ອນໜຶ່ງຍັດໃສ່ໃນປັ້ນເຂົ້າ ແລ້ວກໍຝາກຄົນຮັບໃຊ້ເອົາໄປໃຫ້ຊາຍຂໍທານຄົນນັ້ນ. ສ່ວນວັນດີກໍລັກຈອບເບິ່ງຜົວໄປຈົນສຸດສາຍຕາ ຈຶ່ງກັບເຂົ້າມາໃນເຮືອນ ແລະ ຫວັງວ່າຜົວກໍຄົງມີທຶນຮອນໄປຕັ້ງຕົນຕັ້ງໂຕ ທຳມາຄ້າຂາຍນຳເພິ່ນໄດ້ແລ້ວ, ລາວກໍໝົດຫ່ວງ. ພໍຮອດທ່ຽງວັນ, ທ້າວດອນຜູ້ເປັນຜົວກໍຫິວເຂົ້າ, ຈຶ່ງຊອກຫາທີ່ນັ່ງພັກເຊົາເພື່ອຈະກິນເຂົ້າເອົາແຮງ. ລາວໄປນັ່ງບ່ອນໃດກໍບໍ່ຄັກ, ນັ່ງບ່ອນນີ້ກໍບໍ່ຮົ່ມ, ຫຍັບໄປບ່ອນນັ້ນ, ຍ້າຍໄປບ່ອນນີ້ກໍຍັງບໍ່ພໍໃຈ. ບໍ່ມີບ່ອນຖືກໃຈຈັກເທື່ອ, ທ້ອງກໍຮ້ອງຈິ້ວໆຢາກກິນເຂົ້າຈົນຕົວສັ່ນ. ພໍມາຮອດຂົວໄມ້ແຫ່ງໜຶ່ງ, ລາວເຫັນວ່າເໝາະສົມດີ, ຈຶ່ງຍ່າງເຂົ້າໄປຢູ່ກາງຂົວແລ້ວນັ່ງລົງ, ຈົກເອົາປັ້ນເຂົ້າຫໍ່ໃບຕອງນັ້ນອອກມາ. ລາວເຫັນມີຊີ້ນຕ່ອນໃຫຍ່ຢອງຢູ່ເທິງປັ້ນເຂົ້າ, ມືກໍສັ່ນຢູ່ໂຈະໆ, ຈຶ່ງຟ້າວບິເອົາເຂົ້າຫວັງຈະປັ້ນກັບຊີ້ນ. ແຕ່ພໍບິປັ້ນເຂົ້າອອກ, ກໍມີຄຳກ້ອນໜຶ່ງຫຼົ່ນລົງ. ລາວເອົາມືຄວ້າຈັບນຳຈັ່ງໃດກໍບໍ່ທັນ, ເຮັດໃຫ້ຄຳກ້ອນນັ້ນຕົກລົງໄປໃນນ້ຳ. ລາວກໍໄດ້ແຕ່ນັ່ງແນມເບິ່ງຄຳກ້ອນນັ້ນຈົມລົງສູ່ແມ່ນ້ຳຢ່າງໜ້າເສຍດາຍ. ແລ້ວລາວກໍສະດຸ້ງຄິດຂຶ້ນມາໄດ້ວ່າ ຕ້ອງແມ່ນເມຍເກົ່າຂອງຕົນເປັນຜູ້ເອົາໃຫ້ຕາມຄຳສັນຍາແນ່ນອນ. ທ້າວດອນຈຶ່ງຄິດເສຍໃຈ ແລະ ໂທດຕົນເອງເປັນຢ່າງຍິ່ງ, ພ້ອມທັງຈົ່ມອອກມາວ່າ ໂອ້ຍເນາະ ຊີວິດກູ, ຄາດຊິທຸກກໍບໍ່ຮ່ອນມີຄືເພິ່ນວ່າແທ້ເດເນາະ. ເວົ້າແລ້ວລາວກໍນັ່ງກິນເຂົ້າທີ່ເມຍເອົາໃຫ້, ທັງກິນທັງໄຫ້ສະອຶກສະອື້ນໄປນຳ, ແລ້ວກໍຍ່າງໄປຕໍ່ ຂໍທານກິນໄປວັນໆ ແບບບໍ່ຮູ້ວ່າຊີວິດຈະຈົບລົງມື້ໃດ. ຜ່ານໄປຫຼາຍມື້, ນາງວັນດີຜູ້ເປັນເສດຖີກໍມີແຕ່ຄວາມສຸກສະບາຍໃຈ. ນາງດີໃຈຫຼາຍທີ່ໄດ້ຊ່ວຍເຫຼືອຜົວຕາມຄຳສັນຍາ ແລະ ຄິດຢູ່ໃນໃຈຕະຫຼອດວ່າ ປານນີ້ຜົວຂອງຕົນຄົງຈະຮັ່ງມີສີສຸກເປັນເສດຖີໄປແລ້ວ. ພໍແຕ່ຄວາມຄິດນັ້ນສິ້ນສຸດລົງ, ຄາວໜຶ່ງ ຄົນຮັບໃຊ້ກໍແລ່ນມາບອກວ່າ ມີຄົນເອົາປາໃຫຍ່ມາຂາຍໃຫ້. ລາວກໍອອກໄປເບິ່ງ ເຫັນປາຕົວໃຫຍ່ສວຍງາມຕົວໜຶ່ງ, ຈຶ່ງຊື້ມາໃນລາຄາແພງ ເພື່ອຫວັງຈະໄດ້ເຮັດລາບເຮັດແກງກິນແຊບໆ. ພໍແຕ່ຄົນຮັບໃຊ້ປາດແລ່ທ້ອງຂອງມັນ, ກໍເຫັນມີກ້ອນຄຳໃຫຍ່ກ້ອນໜຶ່ງຫຼົ່ນອອກມາ. ວັນດີຈັບຂຶ້ນມາເບິ່ງ, ກໍຈຳໄດ້ວ່າ ແມ່ນກ້ອນຄຳກ້ອນດຽວທີ່ໃຫ້ຜົວເອົາໄປໃນມື້ວັນກ່ອນ. ນາງກໍໄດ້ແຕ່ຖອນຫາຍໃຈແຮງໆອອກມາບາດໜຶ່ງ, ແລ້ວກໍເວົ້າຂຶ້ນມາວ່າ ໂອ້ຍເນາະ ຜົວກູເອີຍ, ວາດສະໜາຊິທຸກມັນບໍ່ຄ່ອຍຈະມີຄືເພິ່ນວ່າແທ້ເດເນາະ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຄົນມີແຕ່ເວົ້າແລ້ວບໍ່ເຮັດນັ້ນ, ຊີວິດກໍຈະບໍ່ໄດ້ຮັບຜົນສຳເລັດແຕ່ຢ່າງໃດ ແລະ ຄົນທີ່ຄອຍແຕ່ວາດສະໜາ ບໍ່ເຮັດບໍ່ສ້າງ, ໜັກບໍ່ເອົາ, ເບົາບໍ່ສູ້, ຊີວິດກໍຈະຈົມດິ່ງລົງເລື້ອຍໆ ຄືດັ່ງທ້າວດອນນັ້ນແລ້ວທ່ານເອີຍ. ພູມໃຈສະເໜີ ນິທານພື້ນບ້ານ ເລື່ອງ ຜົວແກ້ວເມຍທິບ ຜົວຫຍິບເມຍແຊວ. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ກາລະຄັ້ງໜຶ່ງ ດົນນານມາແລ້ວ ທີ່ໝູ່ບ້ານນ້ອຍໆແຄມປ່າ ຍັງມີສອງຜົວເມຍທຸກຍາກຄູ່ໜຶ່ງ ຊື່ທ້າວແດງ ແລະ ນາງຄຳຫຼ້າ. ທັງສອງມີອາຊີບເກັບຟືນ ແລະ ຫາຂອງປ່າມາຂາຍ, ເຊິ່ງໄດ້ສ້າງຄອບຄົວຢູ່ກິນນຳກັນມາກໍດົນນານຫຼາຍປີແລ້ວ, ແຕ່ຊີວິດກໍຍັງບໍ່ດີຂຶ້ນເລີຍ. ເຖິງຈະທຸກຍາກແສນເຂັນ, ສອງຜົວເມຍ ກໍບໍ່ເຄີຍຈົ່ມວ່າດ່າກັນຈັກເທື່ອ. ມີມື້ໜຶ່ງ ໃນຂະນະທີ່ກຳລັງກິນເຂົ້າຢູ່ນັ້ນ, ຜູ້ເປັນຜົວກໍໄດ້ກ່າວກັບເມຍວ່າ, ແມ່ມັນເອີຍ, ເຮົາແຕ່ງງານຢູ່ກິນນຳກັນມາກໍດົນເຕີບແລ້ວ, ແຕ່ເປັນຫຍັງຊີວິດເຮົາຄືມາທຸກຍາກລຳບາກແບບນີ້ແທ້? ເຮົາຈະເຮັດແນວໃດດີ ຈຶ່ງຈະມີເຮືອນໃຫຍ່ຫຼັງງາມ, ມີເງິນມີຄຳ, ລ່ຳລວຍຄືເພິ່ນເດ? ຫຼືວ່າຊີວິດເຮົານີ້ບໍ່ມີບຸນວາດສະໜາ, ຫາໄດ້ກໍບໍ່ລວຍແທ້ບໍ? ຜູ້ເປັນເມຍກໍເວົ້າຂຶ້ນວ່າ, ພໍ່ມັນເອີຍ, ເຖິງເຮົາຊິທຸກຊິຍາກກໍບໍ່ເປັນຫຍັງ, ຂໍແຕ່ໃຫ້ເຮົາທັງສອງຮັກຫໍ່ຫອມກັນ ແລະ ມີຄວາມສຸກ, ເບິ່ງແຍງເຊິ່ງກັນແລະກັນໄປແບບນີ້ຈົນເຖົ້າຈົນແກ່ກໍພໍໃຈແລ້ວ. ເມື່ອຜົວໄດ້ຍິນເມຍເວົ້າແນວນັ້ນກໍຮູ້ສຶກດີ ແລະ ມີກຳລັງໃຈຂຶ້ນມາທັນທີ. ທຸກໆມື້ທັງສອງກໍພາກັນຕັ້ງໃຈເຮັດ, ຕັ້ງໃຈຫາ, ເຮັດໄຮ່ເຮັດນາ, ເກັບເບ້ຍຫາເງິນ. ຢູ່ມາຫຼາຍປີ, ຊີວິດກໍຄ່ອຍໆດີຂຶ້ນ, ພໍມີຢູ່ມີກິນ, ແຕ່ກໍຍັງບໍ່ທັນໄດ້ລວຍຄືດັ່ງໃຈຫວັງ. ມື້ໜຶ່ງ ທ້າວແດງຜູ້ເປັນຜົວ ກໍນັ່ງເຫຼົາລູກໜ້າຢູ່ກ້ອງຮົ່ມໄມ້ໜ້າບ້ານ ຕັ້ງແຕ່ເຊົ້າຈົນໝົດມື້. ສ່ວນເມຍກໍເປັນຜູ້ແຕ່ງຢູ່ຄົວກິນຢູ່ໃນເຮືອນຄົວ. ແຕ່ງສຸກແລ້ວກໍຮ້ອງບອກຜົວວ່າ, ພໍ່ມັນເອີຍ, ຮອດເວລາກິນເຂົ້າແລ້ວ, ຂຶ້ນມາກິນເຂົ້າກິນນ້ຳກ່ອນ ແລ້ວຄ່ອຍໄປເຮັດຕໍ່. ຜົວກໍວາງມື ຂຶ້ນເມືອກິນເຂົ້ານຳເມຍ. ເມື່ອກິນອີ່ມແລ້ວກໍລົງມານັ່ງສູບຢາ ແລະ ເຫຼົາລູກໜ້າຕໍ່ຈົນຄ່ຳກໍບໍ່ແລ້ວ. ແຕ່ຜູ້ເປັນເມຍກໍບໍ່ເຄີຍຈົ່ມ, ບໍ່ເຄີຍວ່າດ່າຜົວຈັກຄຳ, ມີແຕ່ຄຳເວົ້າຫວານໆມ່ວນຫູຢູ່ຕະຫຼອດ. ມື້ຕໍ່ມາ ລາວກໍນັ່ງເຫຼົາລູກໜ້າຢູ່ແບບນັ້ນໝົດມື້ຈົນຄ່ຳຄືເກົ່າ. ມື້ນັ້ນຜ່ານໄປ, ເມຍກໍຍັງບໍ່ເວົ້າບໍ່ວ່າ, ບໍ່ປ້ອຍບໍ່ດ່າຜົວຈັກຄຳ. ພໍຮອດມື້ທີສາມ, ລາວກໍຕື່ນແຕ່ເຊົ້າ, ຈັບເອົາໜ້າໄມ້ ກຽມເຂົ້າປ່າ, ແລ້ວກໍຮ້ອງບອກເມຍວ່າ, ແມ່ມັນເອີຍ, ມື້ນີ້ຂ້ອຍຈະໄປຊອກຫາຍິງນົກຍິງໜູໃນປ່າພຸ້ນເດີ. ບາງທີໂຊກດີ, ຄັນໄດ້ມາຫຼາຍໂຕ, ຕອນແລງເຮົາຄ່ອຍເຮັດເອາະເຮັດຫຼາມແຊບໆກິນນຳກັນເນາະ. ວ່າແລ້ວກໍຈັບເອົາຫໍ່ເຂົ້າທີ່ເມຍກຽມໄວ້ໃຫ້ ໃສ່ຖົງລົງເຮືອນຍ່າງເຂົ້າປ່າໄປ. ຈົນມາຮອດກົກໄມ້ໃຫຍ່ຕົ້ນໜຶ່ງກາງປ່າ, ລາວກໍໄດ້ຍິນສຽງນົກສຽງໜູ, ສຽງກະຮອກ ກຳລັງກິນໝາກໄມ້ຢູ່ແຊວໆ. ທ້າວແດງກໍບໍ່ລໍຊ້າ, ຮີບຟ້າວເອົາໜ້າໄມ້ອອກມາໃສ່ລູກ, ແລ້ວກໍຍ່າງມອຍໆເຂົ້າໄປກ້ອງຮົ່ມໄມ້. ແນໃສ່ນົກໂຕນັ້ນໂຕນີ້, ຊິຍິງນົກກໍເສຍດາຍກະຮອກ, ຊິຍິງກະຮອກກໍເສຍດາຍໜູ. ໂຕນັ້ນກໍດີ, ໂຕນີ້ກໍງາມ, ໂຕໃດກໍແມ່ນແຕ່ໂຕໃຫຍ່ໆ. ແນໄປແນມາ, ໃນໃຈກໍຄິດຢູ່ວ່າ, ເບິ່ງຊີວິດຂອງມັນ ຄືຊິມີຄວາມສຸກແທ້ນໍ. ມັນກໍຄົງຊິຮັກຊີວິດຂອງມັນ. ບາງໂຕອາດມີລູກມີເມຍຖ້າຢູ່ເຮືອນຢູ່ຮັງຄືກັນກັບເຮົາໄດ໋ເນາະ. ຄັນເຮົາຂ້າມັນ ແລ້ວລູກມັນເດ ຊິຢູ່ຊິກິນຈັ່ງໃດ? ຄິດແລ້ວລາວກໍວາງໜ້າລົງ ແລະ ຈົກເອົາຢາມາສູບ, ນັ່ງຊົມສຽງນົກສຽງກາຮ້ອງຢ່າງເພີນໃຈ ແລະ ມ່ວນຊື່ນ, ຈົນຕາເວັນຄ້ອຍຄ່ຳລົງແລງ, ລາວກໍກັບເມືອເຮືອນດ້ວຍມືເປົ່າ. ຕື່ນເຊົ້າມາ, ທ້າວແດງກໍຄອບເມຍ ແລ້ວກໍເຂົ້າປ່າໄປອີກຄືເກົ່າ. ຮອດກົກໄມ້ໃຫຍ່ຕົ້ນນັ້ນ, ລາວກໍນັ່ງຊົມສຽງຮ້ອງຂອງພວກມັນຢູ່ຄາວໜຶ່ງ, ຈຶ່ງຈັບເອົາໜ້າໄມ້ອອກມາ, ແນໃສ່ນົກໂຕນັ້ນໂຕນີ້, ຊິຍິງໂຕໃດກໍບໍ່ຍິງຈັກເທື່ອ. ເຮັດແບບນັ້ນຢູ່ວົນໄປວົນມາຈົນວ່າຄ່ຳ, ແລ້ວກໍກັບເມືອເຮືອນ. ຜູ້ເປັນເມຍເຫັນຜົວມາຮອດກໍແລ່ນມາຕ້ອນມາຮັບ ແລະ ແຕ່ງພາເຂົ້າພານ້ຳສູ່ກິນ. ສອງຜົວເມຍກໍລົມກັນຢ່າງມ່ວນຊື່ນສະໜຸກສະໜານ, ໂດຍບໍ່ຜິດຂໍ້ຕໍ່ຖຽງກັນເລີຍຈັກຄຳ. ກິນເຂົ້າແລ້ວກໍພາກັນເຂົ້ານອນ. ພໍຮອດຮຸ່ງເຊົ້າມາ, ລາວກໍຄອບເມຍເຂົ້າປ່າໄປອີກ. ມຸ່ງໜ້າສູ່ຕົ້ນໄຮ, ກົກໄມ້ໃຫຍ່ຕົ້ນເກົ່າຕົ້ນເດີມ. ເມື່ອມາຮອດລາວກໍນັ່ງລົງ ແລະ ຄິດວ່າ, ມື້ນີ້ແນວໃດເຮົາກໍຕ້ອງຍິງນົກໃຫ້ໄດ້ຈັກສອງສາມໂຕ, ເອົາໄປຕ້ອນເມຍເຮັດເອາະເຮັດຫຼາມກິນຕອນແລງຈັກໜ່ອຍກ່ອນນາ. ພໍຄິດແລ້ວກໍຈົກເອົາໜ້າອອກມາ, ແນໃສ່ນົກໂຕນັ້ນໂຕນີ້ ເຮັດແບບນັ້ນຢູ່ຄືເກົ່າດົນເຕີບ ສຸດທ້າຍກໍບໍ່ຍິງຈັກໂຕ. ທັນໃດນັ້ນກໍມີຜູ້ເຖົ້າຄົນໜຶ່ງໜວດຂາວຜົມຫງອກ ຍ່າງອອກມາຈາກກົກໄມ້ໃຫຍ່ ແລ້ວຖາມທ້າວແດງດ້ວຍຄວາມສົງໄສວ່າ ລູກເອີຍ ເປັນຫຍັງເຈົ້າຈຶ່ງບໍ່ຍິງເອົານົກເອົາຮອກພວກນີ້ໄປໄວ້ເອາະໄວ້ອ່ອມກິນຕອນແລງແດ່ຈັກໂຕ? ຫຼືວ່າເຈົ້າຢາກໄດ້ອັນໃດໃນປ່າ? ເບິ່ງແມ້ ນົກໜູຫວາຍກໍມີຫຼາຍຢູ່ດອກ, ອັນວ່າກະຮອກກໍມີຫຼາຍຢູ່ນາ, ຄັນວ່າຟານປ່ານັ້ນກໍມີລົ້ນເຫຼືອຫຼາຍ. ຫາກເຈົ້າຢາກໝາຍເອົາໂຕໃດກໍໄດ້ເດ້ລູກເອີຍ. ທ້າວແດງກໍຖອນຫາຍໃຈໃຫຍ່ເຮືອກໜຶ່ງ ແລ້ວກໍຕອບເພິ່ນໄປວ່າ ເຮີ້ຍ ປູ່ເອີຍ ເລື່ອງຂອງຢູ່ຂອງກິນນັ້ນ ຢູ່ເຮືອນລູກກໍພໍມີຢູ່ ແຕ່ເລື່ອງເງິນເລື່ອງຄຳນີ້ຕິ ບໍ່ມີໃຫ້ໃຊ້ຈ່າຍຈັກໜ້ອຍເລີຍ. ທຶນຮອນຈະໄປຄ້າໄປຂາຍນຳເພິ່ນກໍບໍ່ມີ. ລູກທຸກຍາກຂາດເຂີນແທ້ໆ, ຄັນຫາກຂໍໄດ້ດັ່ງໃຈປາດຖະໜາ, ລູກຂໍຄຳຈັກກ້ອນເພື່ອໄປເປັນທຶນຮອນ, ພໍຕັ້ງຕົນຕັ້ງໂຕໄດ້ກໍພໍແລ້ວປູ່ເອີຍ. ເມື່ອປູ່ຜ້າຂາວໄດ້ຟັງກໍຮູ້ສຶກສົງສານ, ເພາະເພິ່ນເຫັນວ່າ ລາວມານັ່ງຢູ່ນີ້ກໍຫຼາຍມື້ແລ້ວ, ແຕ່ບໍ່ເຫັນຍິງເອົາສັດໂຕໃດໄປກິນຈັກໂຕ. ປູ່ຜ້າຂາວຈຶ່ງໝັ້ນໃຈວ່າ ລາວຕ້ອງເປັນຄົນດີ ມີຈິດໃຈເມດຕາເໜືອມະນຸດຄົນອື່ນແນ່ນອນ, ຈຶ່ງໄດ້ເອົາໄມ້ໃຫ້ທ່ອນໜຶ່ງ ຍາວໄດ້ 2 ສອກກັບ 1 ຄືບ, ພ້ອມກັບບອກວ່າ ໃຫ້ເຈົ້າເອົາທ່ອນໄມ້ນີ້ຕີຫົວເມຍເຈົ້າຈັກບາດລອງເບິ່ງເດີ້ ເປັນຈັ່ງໃດ, ແລ້ວມື້ອື່ນມາເວົ້າໃຫ້ປູ່ຟັງ. ເມື່ອກັບມາຮອດເຮືອນ ກໍພໍດີຄ່ຳມືດ. ນາງຄຳຫຼ້າກໍແລ່ນມາຕ້ອນຜົວຕາມເຄີຍ. ພໍແຕ່ເມຍແລ່ນເຂົ້າມາໃກ້, ທ້າວແດງກໍເອົາທ່ອນໄມ້ທີ່ຖືມາຟາດໃສ່ຫົວເມຍຈົນສະຫຼົບໄປຄາທີ່. ເມື່ອເມຍຮູ້ສຶກຄີງຂຶ້ນມາ, ກໍຖາມຜົວໄປວ່າ ຜົວເອີຍ ເປັນຫຍັງເຈົ້າຄືມາທຸບຕີຫົວຂ້ອຍແບບນີ້? ເມຍເຮັດຫຍັງໃຫ້ເຈົ້າຜິດອົກຜິດໃຈປານນັ້ນພຸ້ນບໍ? ຜູ້ເປັນຜົວກໍບໍ່ປາກຫຍັງ, ໄດ້ແຕ່ນັ່ງລົງເອົາຜ້າມາເຊັດເລືອດໃຫ້, ແລ້ວກໍຂໍໂທດຂໍອະໄພທີ່ຕົນໄດ້ກະທຳແບບນັ້ນລົງໄປ. ເມຍກໍໃຫ້ອະໄພໂດຍບໍ່ຜິດຂໍ້ຕໍ່ຖຽງກັນຈັກຄຳ. ທັງສອງກໍໂອ້ລົມປັບຄວາມເຂົ້າໃຈກັນແລ້ວ. ຫຼັງຈາກນັ້ນກໍພາກັນກິນເຂົ້າກິນນ້ຳ ແລ້ວກໍເຂົ້ານອນ. ພໍຮຸ່ງເຊົ້າມື້ໃໝ່ມາ, ທ້າວແດງກໍເອົາທ່ອນໄມ້ກັບໄປຫາປູ່ຜ້າຂາວ. ເມື່ອໄປຮອດ, ປູ່ຜ້າຂາວກໍຖາມຂຶ້ນວ່າ ເປັນຈັ່ງໃດ ເມຍຂອງເຈົ້າໄດ້ຮ້າຍໄດ້ປ້ອຍໄດ້ດ່າເຈົ້າບໍ່? ໃຫ້ເຈົ້າເວົ້າມາຕາມຄວາມຈິງ. ທ້າວແດງກໍຕອບໄປວ່າ ເມຍຂອງຂ້ານ້ອຍບໍ່ໄດ້ປ້ອຍດ່າ ຫຼື ຮ້າຍວ່າໂກດເຄືອງ, ແມ້ນແຕ່ຄຳຫຍາບກໍບໍ່ເຄີຍອອກຈາກປາກລາວຈັກຄຳ, ແຖມຍັງຫາງເຂົ້າຫາງນ້ຳສູ່ຂ້ານ້ອຍກິນຢູ່ຄືເກົ່າ, ຕາມປົກກະຕິທີ່ລາວເຄີຍເຮັດທຸກມື້ທຸກວັນນັ້ນແລ້ວ. ເມື່ອປູ່ຜ້າຂາວໄດ້ຍິນແນວນັ້ນ, ກໍຮູ້ໄດ້ທັນທີວ່າ ຜົວເມຍຄູ່ນີ້ຮູ້ຈັກຮັກແພງກັນດີ, ບໍ່ເປັນຄົນໂລບມາກໂລພາ, ສົມເປັນຜົວແກ້ວເມຍທິບ, ຜົວຫຍິບເມຍແສ່ວ, ດັ່ງຄຳບູຮານເພິ່ນກ່າວເອົາໄວ້ແທ້ແລ້ວ. ເພິ່ນກໍໄດ້ເສກທ່ອນໄມ້ນັ້ນໃຫ້ກາຍເປັນຄຳ, ແລ້ວມອບໃຫ້ທ້າວແດງໄປ. ຕັ້ງແຕ່ນັ້ນມາ, ສອງຜົວເມຍກໍເປັນຮັ່ງເປັນມີ, ຢູ່ດີມີສຸກຂຶ້ນມາເລື້ອຍໆ, ເຮັດອັນໃດກໍໄດ້, ຄ້າຂາຍອັນໃດກໍມີ, ແຖມຍັງຮັ່ງມີເປັນເສດຖີໃຫຍ່ໃຈບຸນຜູ້ໜຶ່ງໃນໝູ່ບ້ານ, ແລ້ວກໍພາກັນຍ້າຍຄອບຄົວເຂົ້າໄປຢູ່ໃນເມືອງ. ຢູ່ຕໍ່ມາຫຼາຍເດືອນ, ສ່ຽວດຳເຊິ່ງເປັນສ່ຽວຮັກສ່ຽວແພງທີ່ຢູ່ບ້ານເໜືອ, ໄດ້ຍິນຂ່າວວ່າສ່ຽວແດງທີ່ຢູ່ບ້ານໃຕ້ໄດ້ເປັນຮັ່ງເປັນມີ, ເປັນເສດຖີປະຈຳໝູ່ບ້ານ, ໄດ້ຍ້າຍໄປຢູ່ໃນເມືອງແລ້ວ, ຈຶ່ງຄິດອິດສາ ແລະ ສົງໄສວ່າ ມັນໄປເຮັດຫຍັງມາ ຈຶ່ງຮັ່ງຈຶ່ງມີກວ່າຕົນເອງ. ທ້າວດຳກໍຕັດສິນໃຈເດີນທາງເຂົ້າໄປຫາທ້າວແດງ ເພື່ອຖາມເຖິງກົກປາຍສາເຫດທີ່ໄປທີ່ມາວ່າ ສ່ຽວເອີຍ, ໂຕໄປເຮັດຫຍັງມາ ຄືຮັ່ງຄືມີແທ້? ໄປໄດ້ໂຊກໄດ້ລາບມາແຕ່ໃສ? ບອກເຮົາແດ່ໄດ້ບໍ່? ທ້າວແດງ ຜູ້ມີຈິດໃຈເມດຕາ ຊື່ສັດບໍລິສຸດຢູ່ແລ້ວ ກໍບໍ່ໄດ້ປິດບັງແຕ່ຢ່າງໃດ, ເລີຍບອກເລື່ອງທັງໝົດໄປຕາມຄວາມຈິງ. ແລະ ຍັງແນະນຳວິທີການເອົາທ່ອນຄຳນັ້ນໃຫ້ໝົດທຸກຢ່າງ. ແຖມຍັງຍົກເຮືອນຫຼັງເກົ່າທີ່ຕົນເຄີຍຢູ່ນັ້ນໃຫ້ສ່ຽວໄປ. ເມື່ອທ້າວດຳໄດ້ຮູ້ແນວນັ້ນກໍດີໃຈ ແລະ ບໍ່ລໍຊ້າ, ຮີບຟ້າວກັບໄປເຮືອນ ແລ້ວພາເມຍມາຢູ່ເຮືອນຫຼັງເກົ່າຂອງສ່ຽວແດງ, ໂດຍໄດ້ບອກເຫດຜົນກັບເມຍໄປວ່າ ສ່ຽວແດງມັນເປັນເສດຖີໃຫຍ່ແລ້ວ, ຈຶ່ງຍົກເຮືອນຫຼັງນີ້ໃຫ້ກັບເຮົາສອງຄົນ. ສ່ວນຜູ້ເປັນເມຍກໍບໍ່ສົງໄສຫຍັງ. ຢູ່ຕໍ່ມາຫຼາຍມື້ ທ້າວດຳກໍເລີ່ມປະຕິບັດຕາມຄຳແນະນຳຂອງສ່ຽວແດງ ໂດຍການນັ່ງເຫຼົ້າລູກໜ້າຕັ້ງແຕ່ເຊົ້າຈົນຄ່ຳ. ຜູ້ເປັນເມຍພໍແຕ່ເຫັນຜົວເຮັດແນວນັ້ນກໍຮ້ອງມາໃສ່ວ່າ ເຈົ້າເປັນບ້າຫຍັງ ຄືນັ່ງເຫຼົ້າລູກໜ້າຕັ້ງແຕ່ເຊົ້າ? ເຈົ້າບໍ່ຢາກກິນເຂົ້າກິນນ້ຳບໍ? ຄືບໍ່ມາກິນ? ຜູ້ເປັນຜົວກໍເມື່ອຍນຳຄຳປ້ອຍດ່າຂອງເມຍ, ກໍວາງມືລຸກຂຶ້ນໄປກິນເຂົ້າ. ເມຍຂອງລາວກໍທັງກິນທັງຈົ່ມ, ທັງປ້ອຍທັງດ່າຜົວໄປນຳ. ຜູ້ເປັນຜົວກໍກິນເຂົ້າໄປ, ອີ່ມແດ່ບໍ່ອີ່ມແດ່, ແລ້ວກໍລຸກລົງມາເຫຼົ້າລູກໜ້າຕໍ່ຈົນຮອດຄ່ຳ. ອີກຈັກບຶດ ເມຍຂອງລາວກໍຮ້ອງມາໃສ່ອີກວ່າ ຄ່ຳແລ້ວເຈົ້າຄືບໍ່ໄປເບິ່ງແຫຼ່ງງົວແຫຼ່ງຄວາຍແດ່? ງົມຕາຍແຕ່ສະແຕກນຳລູກໜ້າເຈົ້ານັ້ນເດີ. ຜົວກໍບໍ່ປາກຫຍັງ, ໄດ້ແຕ່ມ້ຽນລູກໜ້າແລ້ວກໍໄປແຫຼ່ງຄວາຍ. ຮອດມື້ທີສອງ ລາວກໍເອົາລູກໜ້າມານັ່ງເຫຼົ້າໄປເຫຼົ້າມາ, ລູບໆຄຳໆ, ເບັດໄປເບັດມາຢູ່ແບບນັ້ນ. ຄາວໜຶ່ງເມຍຂອງລາວກໍຮ້ອງດ່າມາໃສ່ອີກ, ແຕ່ລາວກໍເຮັດຄືບໍ່ໄດ້ຍິນ, ບໍ່ສົນໃຈນຳຄຳຈົ່ມປ້ອຍດ່າຂອງເມຍແຕ່ຢ່າງໃດເລີຍ, ໄດ້ແຕ່ນັ່ງກົ້ມເຫຼົ້າລູກໜ້າໄປຈົນວ່າຄ່ຳ. ພໍຮອດເວລາຊິເຂົ້ານອນ, ເມຍຂອງລາວກໍຍັງຈົ່ມຍັງປ້ອຍຍັງດ່າຜົວຢູ່ບໍ່ເຊົາ. ລາວຮູ້ສຶກລຳຄານຫຼາຍ ກໍເລີຍເອົາຜ້າມາປິດຫູແລ້ວກໍນອນ. ພໍຮອດຮຸ່ງເຊົ້າມາ, ຜົວກໍຄອບເມຍວ່າ ມື້ນີ້ຂ້ອຍຈະໄປຊອກຍິງນົກຍິງໜູໃນປ່າພຸ້ນເດີ. ແຕ່ເມຍກໍຮ້ອງດ່າມາໃສ່ວ່າ ຊິໄປຕາຍທາງໃດລະໄປເຢີ? ຢູ່ເຮືອນໝົດມື້ໝົດເວັນກໍບໍ່ເຮັດຫຍັງ. ທ້າວດຳກໍໄດ້ແຕ່ຈັບເອົາລູກໜ້າ ຫໍ່ເອົາເຂົ້າເອງຄົນດຽວ ໃສ່ຖົງແລ້ວກໍລົງເຮືອນໄປ. ພໍໄປຮອດກົກໄມ້ໃຫຍ່ຕົ້ນໜຶ່ງກາງປ່າ, ຕົ້ນດຽວກັບສ່ຽວແດງແນະນຳເອົາໄວ້. ລາວກໍປະຕິບັດຕາມທຸກຢ່າງ, ນັ່ງລົງເບິ່ງຝູງນົກກຳລັງກິນໝາກໄມ້, ຫຼຽວພຸ້ນຫຼຽວພີ້, ແລ້ວກໍຈັບເອົາໜ້າຂຶ້ນມາ ແນໃສ່ນົກໂຕນັ້ນໂຕນີ້, ແນຊ້າຍແນຂວາໄປມາ, ເຮັດແບບນັ້ນຢູ່ຊ້ຳໄປຊ້ຳມາ ຈົນວ່າຄ່ຳ, ແລ້ວກໍກັບບ້ານ. ພໍແຕ່ມາຮອດເຮືອນ, ເມຍເຫັນຜົວບໍ່ໄດ້ຫຍັງມາ, ກໍຮ້ອງດ່າຜົວເອົາແທ້ເອົາວ່າ ຈົນບໍ່ໄດ້ກິນຮອດເຂົ້າແລງ. ທ້າວດຳກໍໄດ້ແຕ່ນອນຟັງສຽງທ້ອງຂອງຕົນເອງຮ້ອງຈອກໆຢູ່ໝົດຄືນ. ຮຸ່ງເຊົ້າມາກໍຄອບເມຍເພື່ອຈະເຂົ້າໄປໃນປ່າອີກ. ເມຍໄດ້ຍິນກໍທັງຮ້າຍທັງປ້ອຍທັງດ່ານຳກົ້ນໄປວ່າ ເອີ ໄປເຢີ, ໄປແລ້ວຄັນບໍ່ໄດ້ຫຍັງມາ, ມຶງບໍ່ຕ້ອງກັບມາເຮືອນເດີ. ເມື່ອທ້າວດຳມາຮອດກົກໄມ້ໃຫຍ່, ກໍເຮັດຄືເກົ່າຕາມສ່ຽວບອກ, ຍົກໜ້າມາແນໃສ່ນົກໂຕນັ້ນໂຕນີ້, ແນຊ້າຍແນຂວາ, ຄາວໜຶ່ງກໍວາງລົງ, ແລ້ວຈົກເອົາກອກຢາອອກມາ ສູບນອນຟັງສຽງນົກສຽງໜູມັນຮ້ອງຢ່າງມ່ວນຊື່ນຈົນວ່າເຊືອບຫຼັບໄປ. ພໍຮູ້ສຶກຕົວອີກທີກໍຮອດແລງຄ່ຳແລ້ວ, ລາວຈຶ່ງຄ່ອຍກັບເມືອບ້ານ. ທ້າວດຳຮູ້ໂຕດີວ່າ ໄປຮອດເຮືອນມື້ນີ້ຈັ່ງໃດກໍຖືກເມຍດ່າຄືເກົ່າແນ່ນອນ. ແຕ່ລາວກໍອົດທົນເພື່ອຢາກໄດ້ທ່ອນຄຳ ດັ່ງສ່ຽວແດງໄດ້ແນະນຳເອົາໄວ້. ພໍຮອດເຮືອນກໍຖືກເມຍດ່າສັບປະປິ, ດ່າຈົນຫູດັບຕັບໄໝ້. ລາວກໍຟ້າວເຂົ້າໄປໃນບ່ອນ, ເອົາຜ້າອັດຫູ, ຫົ່ມຜ້າປົກຫົວແລ້ວກໍນອນ. ຮຸ່ງເຊົ້າມາ, ລາວກໍເຂົ້າໄປໃນປ່າຫາກົກໄຮໃຫຍ່ຕົ້ນນັ້ນອີກ. ດຳນັ່ງຈອບເບິ່ງນົກຕັ້ງແຕ່ເຊົ້າຈົນຮອດບ່າຍ, ກໍບໍ່ເຫັນມີປູ່ຜາຂາວອອກມາຈັກເທື່ອ. ລາວກໍຄິດຕັດສິນໃຈວ່າ ຈັ່ງໃດມື້ນີ້ກູຕ້ອງຍິງເອົານົກໄປຕ້ອນເມຍໃຫ້ໄດ້ຈັກສີ່ຫ້າໂຕກ່ອນນາ, ເຫຼືອອົດມາດົນແລ້ວ. ພໍແຕ່ຍົກໜ້າຂຶ້ນຈະຍິງ, ທັນໃດນັ້ນກໍໄດ້ຍິນສຽງປູ່ຜາຂາວຮ້ອງມາໃສ່ວ່າ ລູກເອີຍ, ເປັນຫຍັງເຈົ້າຈຶ່ງບໍ່ຍິງເອົານົກເອົາໜູພວກນີ້ໄປໄວ້ເອາະໄວ້ອອມກິນແລງ? ຫຼືວ່າເຈົ້າຢາກໄດ້ອັນໃດໃນປ່ານີ້ບໍ? ທ້າວດຳກໍດີໃຈ ແລະ ຄິດຢູ່ວ່າ ແມ່ນຜູ້ນີ້ແລ້ວຕິ, ບາດນີ້ແລ້ວກູຊິລວຍ, ກູຕ້ອງເອົາທ່ອນຄຳຍາວກວ່າສ່ຽວແດງໃຫ້ໄດ້. ຄິດແລ້ວ ລາວກໍຕອບໄປວ່າ ອັນເລື່ອງຂອງຢູ່ຂອງກິນຢູ່ເຮືອນລູກກໍຫາກພໍມີຢູ່, ແຕ່ອັນທີ່ຢາກໄດ້ກໍແມ່ນທ່ອນຄຳນັ້ນແລ້ວ ປູ່ເອີຍ. ພໍປູ່ຜາຂາວໄດ້ຟັງຄຳເວົ້າຂອງລາວ ກໍຄິດຢູ່ຄາວໜຶ່ງ, ແຕ່ກໍເອົາທ່ອນໄມ້ຍາວສອກກັບໜຶ່ງຄືບໃຫ້ ພ້ອມກັບບອກວ່າ ໃຫ້ເຈົ້າເອົາທ່ອນໄມ້ນີ້ຕີຫົວເມຍລອງເບິ່ງເດີ້. ມື້ອື່ນແລ້ວໃຫ້ມາເລົ່າສູ່ປູ່ຟັງ. ເມື່ອດຳໄດ້ທ່ອນໄມ້ແລ້ວ ກໍຟ້າວກັບໄປບ້ານ. ຮອດເຮືອນກໍພໍດີຄ່ຳ. ພໍແຕ່ຍ່າງເຂົ້າໄປປະຕູຮົ້ວ ກໍໄດ້ຍິນສຽງເມຍຮ້ອງດ່າມາໃສ່ວ່າ ມຶງຢຸດ! ມຶງຢ່າເຂົ້າມາເຮືອນກູເດັດຂາດ. ມຶງຊິໄປຕາຍທາງໃດລະໄປເດີ້, ບໍ່ຕ້ອງເຂົ້າມາ. ຜູ້ເປັນຜົວກໍບໍ່ປາກຫຍັງ. ລາວຍ່າງມຸ່ງໜ້າເຂົ້າໄປຫາເມຍດ້ວຍຄວາມອົດກັ້ນ, ແລ້ວເອົາທ່ອນໄມ້ນັ້ນຟາດໃສ່ຫົວເມຍຈົນໝົດແຮງ, ເຮັດໃຫ້ເມຍສະຫຼົບໄປຄາທີ່. ພໍຮູ້ເມື່ອຄີງຕື່ນຂຶ້ນມາ, ເມຍກໍຍິ່ງແຮງຮ້າຍຂຶ້ນກວ່າເກົ່າ, ປານຜີເຂົ້າເຈົ້າສູນ, ໂດດມາໃສ່ ມືກໍທຸບຕີຜົວ, ປາກກໍປ້ອຍດ່າຜົວໄປນຳຢ່າງດຸເດືອດ. ຜົວກໍອົດທົນພະຍາຍາມບໍ່ຕອບໂຕ້ ຈົນເມຍເມື່ອຍໝົດແຮງລົງແລ້ວ, ຈຶ່ງເຂົ້າໄປປອບໂຍນອ້ອຍອິ່ນເອົາໃຈ ໃຫ້ເມຍໃຈເຢັນລົງ, ແລ້ວກໍພາກັນເຂົ້ານອນ. ແຕ່ເມຍກໍຍັງບໍ່ໃຫ້ອະໄພ, ຍັງຈົ່ມຍັງປ້ອຍຍັງດ່າຜົວຢູ່ບໍ່ເຊົາ. ຜູ້ເປັນຜົວອົດບໍ່ໄດ້, ຈຶ່ງລຸກຂຶ້ນມາບອກຄວາມຈິງທັງໝົດໃຫ້ເມຍຟັງ. ເມື່ອເມຍໄດ້ຍິນແນວນັ້ນກໍຮູ້ສຶກດີໃຈ ແລະ ໃຈເຢັນລົງ, ແລ້ວໄປຈັບເອົາທ່ອນໄມ້ນັ້ນມາເບິ່ງ. ແຕ່ເມຍຊ້ຳພັດເວົ້າຂຶ້ນວ່າ ສ່ຽວເຈົ້າໄດ້ທ່ອນຄຳຍາວຕັ້ງວ່າ 2 ສອກກັບຄືບໜຶ່ງ, ແຕ່ເຈົ້າຄືມາໄດ້ແຕ່ສອກດຽວ, ມັນເປັນຍ້ອນຫຍັງ? ຜົວກໍຕອບວ່າ ເອີນາ ມື້ອື່ນກັບໄປຫາປູ່ຜາຂາວ ແລ້ວຂ້ອຍຫາກຊິຂໍເພິ່ນເພີ່ມຕື່ມອີກກໍໄດ້. ພໍໄດ້ຍິນຜົວເວົ້າແນວນັ້ນກໍຮູ້ສຶກອຸ່ນໃຈ, ທັງສອງກໍພາກັນເຂົ້ານອນດ້ວຍຄວາມຫວັງ. ເມື່ອຕື່ນເຊົ້າມາ, ຜົວກໍເອົາທ່ອນໄມ້ອອກຈາກເຮືອນເຂົ້າໄປໃນປ່າຫາປູ່ຜາຂາວ. ເມຍກໍນັ່ງຍິ້ມຢູ່ເຮືອນເບິ່ງຜົວໄປຫຼັບຕາແລ້ວ ກໍລົງເຮືອນໄປປ່າວປະກາດໃຫ້ຊາວບ້ານຊາວເມືອງຮູ້ວ່າ ຕອນນີ້ຕົນເອງຈະໄດ້ເປັນເສດຖີຮັ່ງມີນຳເພິ່ນແລ້ວເດີ້. ຖ້າແຕ່ຜົວໄປເອົາຄຳໃນປ່າ, ຕອນແລງກັບມາກໍຈະໄດ້ສະໜຸກສຸກສະບາຍແລ້ວ. ໄປເຮືອນແປດກໍເວົ້າ, ໄປເຮືອນເກົ້າກໍວ່າ, ຂີ້ໂມ້ໂອ້ອວດຢູ່ແບບນັ້ນ. ຈົນຊາວບ້ານບາງຄົນກໍຮູ້ສຶກລຳຄານ, ບາງຄົນກໍຢາກຮູ້ຢາກເຫັນ ຈົນມານັ່ງລໍຖ້າເບິ່ງຢູ່ເຮືອນ. ສ່ວນທ້າວດຳຜູ້ເປັນຜົວ ເມື່ອໄປຮອດກົກໄຮໃຫຍ່ກາງປ່າ, ປູ່ຜາຂາວກໍອອກມາແລ້ວຖາມວ່າ ເປັນຈັ່ງໃດເມຍຂອງເຈົ້າໄດ້ປ້ອຍໄດ້ດ່າເຈົ້າຈັກຄຳບໍ່ນໍ? ທ້າວດຳກໍແຕ່ງເລື່ອງຂຶ້ນມາເວົ້າວ່າ ເມຍຂ້ານ້ອຍບໍ່ໄດ້ປ້ອຍບໍ່ໄດ້ດ່າຈົ່ມວ່າຜົວຈັກຄຳ, ແມ້ແຕ່ຄຳຫຍາບນັ້ນກໍບໍ່ເຄີຍໄດ້ຍິນຈາກປາກເມຍແມ້ແຕ່ຄຳດຽວ. ຫາກແຕ່ທ່ອນໄມ້ນີ້ມັນສັ້ນເກີນໄປ, ຈຶ່ງຕີຫົວເມຍບໍ່ເຈັບ. ລູກຂໍອັນຍາວກວ່ານີ້ຈັກວາໜຶ່ງໄດ້ບໍ່? ພໍປູ່ຜາຂາວໄດ້ຍິນແນວນັ້ນ ກໍຮູ້ໄດ້ທັນທີວ່າ ຜົວເມຍຄູ່ນີ້ເປັນດັ່ງຄູ່ເວນຄູ່ກຳ, ຄູ່ໂລບມາກໂລພາ, ຜົວທຸກເມຍໃຫ້, ຜົວໄດ້ເມຍຜານແທ້ໆ, ຈຶ່ງຕອບກັບທ້າວດຳໄປວ່າ ໃຫ້ສູຈົ່ງຢູ່ໃຊ້ເວນໃຊ້ກຳຂອງພວກສູໄປແບບເກົ່ານັ້ນທັງຊາດ, ຈົນກວ່າສູຈະສຳນຶກຜິດໃນການກະທຳຂອງພວກສູພຸ້ນເດີ້. ວ່າແລ້ວປູ່ຜາຂາວກໍໜີຫາຍວັບໄປກັບຕາ. ທ້າວດຳກໍໄດ້ແຕ່ນັ່ງງົງຢູ່ ເພາະບໍ່ຮູ້ຊິກັບໄປບອກເມຍວ່າຈັ່ງໃດ. ລາວໄດ້ແຕ່ຍ່າງຄໍຕົກ, ມືຈັບທ່ອນໄມ້ອັນເກົ່າກັບຄືນເມືອເຮືອນ. ພໍແຕ່ມາຮອດ, ຜູ້ເປັນເມຍກໍແລ່ນມາຕ້ອນພ້ອມກັບຊາວບ້ານ ແລະ ຍາດພີ່ນ້ອງທີ່ມາຢືນລໍຖ້າເບິ່ງ, ຫວັງວ່າຈະໄດ້ສ່ວນແບ່ງ. ເມື່ອຜູ້ເປັນເມຍຮູ້ວ່າຜົວບໍ່ໄດ້ທ່ອນຄຳກັບມາ, ກໍປ່ຽນສີໜ້າຈາກໜ້າມືເປັນຫຼັງມື, ເພາະເຊື່ອວ່າຜົວຕ້ອງເອົາຄຳໄປເຊື່ອງໄວ້ ແລ້ວເອົາທ່ອນໄມ້ມາຕົວະຕົນເອງແນ່ນອນ, ຈຶ່ງຮ້າຍດ່າ ແລະ ສໍ້ຖາມຜົວວ່າ ມຶງເອົາທ່ອນຄຳໄປໄວ້ໃສ? ມຶງລັກເອົາໄປໃຫ້ອີໃດ? ບອກກູມາ. ຜົວກໍອົດບໍ່ໄດ້ຈຶ່ງຮ້າຍດ່າຄືນວ່າ ຄວາມຜິດທັງໝົດມັນເປັນນຳເຈົ້າ. ປູ່ຜາຂາວເພິ່ນຮູ້ເພິ່ນເຫັນຄວາມຈິງທັງໝົດແລ້ວ. ທີ່ເພິ່ນເຮັດແບບນັ້ນກໍເພື່ອພິສູດວ່າຄູ່ຜົວເມຍຂອງເຮົາມີບຸນວາສະໜາໄດ້ຮັ່ງໄດ້ມີນຳເພິ່ນແທ້ບໍ່. ແຕ່ຕອນນີ້ກໍຮູ້ແລ້ວວ່າເປັນຍ້ອນໃຜ. ທັງສອງກໍໂທດກັນໄປໂທດກັນມາ, ເມຍກໍວ່າເປັນນຳຜົວ, ຜົວກໍວ່າເປັນນຳເມຍ. ຊາວບ້ານເຫັນແນວນັ້ນກໍພາກັນຜິດຫວັງ, ແລ້ວກໍກ່າວປະນາມສອງຜົວເມຍຄູ່ນີ້ວ່າ ເປັນຜົວທຸກເມຍໄຮ້, ຜົວໄດ້ເມຍຜານແທ້ໆນັ້ນແລ້ວ. ເປັນແນວໃດແດ່ທ່ານຜູ້ຊົມ? ເລື່ອງນີ້ສອນໃຫ້ເຮົາຮູ້ຫຍັງແດ່? ຫຼືຢາກໃຫ້ເຮົາເລົ່າເລື່ອງຫຍັງກໍຄອມເມັນກັນມາໄດ້ເລີຍ. ທາງເຮົາຈະເຮັດອອກມາໃຫ້ທ່ານໄດ້ຊົມກັນແນ່ນອນ. ຖ້າມັກກໍຢ່າລືມກົດໄລ, ຖ້າຖືກໃຈກໍຢ່າລືມກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານຊ່ອງວິໄຊເລື່ອງເລົ່າ 97 ແດ່ເດີ. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.